ບໍ່ຮອດສ່ຳໃດນີ້ເນາະ. ອ່ະ ມາຕໍ່ເນາະ. ມາຕໍ່ ເມື່ອກີ້ນີ້ເຮົາໄປຮອດອັບປະມັນຍາສອງ ແມ່ນບໍ່? ອັບປະມັນຍາສອງຄືຫຍັງ? ກະລຸນາ ແລະ ມຸທິຕາ. ເພິ່ນບອກວ່າອັບປະມັນຍາສອງນີ້ເກີດໃນຈິດ 28 ດວງ. 28 ດວງຄືຫຍັງ? ມະຫາກຸສົນ, ມະຫາກິລິຍາ ແລະ ປະຖົມມະຊານ ຈົນເຖິງຈະຕຸດຖະຊານ ຮູປາວະຈອນ 28 ດວງ. ມະຫາກຸສົນ ເຮົາກໍເລີຍເວົ້າເລື່ອງຂອງມະຫາກຸສົນເມື່ອກີ້ນີ້ເນາະ ວ່າພວກເຮົານີ້ນະ ທຸກຄັ້ງທີ່ກະລຸນາເກີດຂຶ້ນ ອີ່ຕົນໝູ່ ອີ່ຕົນສົງສານໝູ່ ຢາກໃຫ້ໝູ່ເຊົາທຸກ ຖືວ່າກະລຸນາເກີດຂຶ້ນແລ້ວ. ຈະໄດ້ຊ່ອຍຫຼືບໍ່ໄດ້ຊ່ອຍກໍຕາມ ແຄ່ຄວາມສົງສານເກີດຂຶ້ນ ກໍຊື່ວ່າມີກະລຸນາເກີດຂຶ້ນ. ສ່ວນມຸທິຕາເນາະ ເຮົາຊື່ນຊົມຍິນດີໃນໝູ່ຕອນໃດ ກໍຕອນນັ້ນແຫຼະຊື່ວ່າມະຫາກຸສົນເກີດຂຶ້ນ. ເອົາລະ ຖາມວ່າພະອະລະຫັນເດອາຈານ ມີເມດຕາ ມີກະລຸນາ ມີມຸທິຕາແບບນີ້ບໍ່? ມີຄືກັນ. ແຕ່ວ່າອັນໂຕນີ້ນີ້ ຂອງເພິ່ນຈະເປັນກິລິຍາ ບໍ່ເປັນຄືພວກເຮົາແລ້ວ. ເຊັ່ນດຽວກັນ ປະຖົມມະຊານ, ທຸຕິຍະຊານ, ຕະຕິຍະຊານ ແລະ ຈະຕຸດຖະຊານນະ ຂອງປຸຖຸຊົນພະເສຂະກໍຕາມ ຂອງພະອະລະຫັນກໍຕາມ ຫຼືຜົນຂອງມັນກໍຕາມ ຜົນຂອງກຸສົນນັ້ນ ກະມີກະລຸນາ ມຸທິຕາ ແລະ ຂໍອະໄພ ມີກະລຸນາ ແລະ ມຸທິຕາຄືກັນເລີຍ ອັບປະມັນຍາທັງສອງນີ້ນະ. ເປັນຫຍັງຄືບໍ່ມີໃນປັນຈະມະຊານ? ເພາະປັນຈະມະຊານມີເວທະນາເປັນອຸເບກຂາ ເປັນອຸເບກຂາ. ເມື່ອມີເວທະນາເປັນອຸເບກຂາແລ້ວ ກະລຸນາມັນເປັນຈິດທີ່ຂົນຂວາຍ. ອຸເບກຂາ ເວທະນາເປັນອຸເບກຂານີ້ ມັນບໍ່ຂົນຂວາຍ ເພິ່ນວ່າ. ກະລຸນາ ແລະ ມຸທິຕານີ້ ມັນຕ້ອງເປັນປະເພດທີ່ຂົນຂວາຍ ຕ້ອງການໃຫ້ເຈົ້າອອກຈາກທຸກ ຊື່ນຊົມຍິນດີນຳເຈົ້າເດີ. ແຕ່ອຸເບກຂານີ້ເສີຍ ເມື່ອມັນເສີຍຢູ່ ມັນກໍເລີຍບໍ່ແມ່ນເວທະນາທີ່ເໝາະສຳລັບກະລຸນາ ແລະ ມຸທິຕານີ້ເນາະ. ຈົບແລ້ວໄດ໋ນີ້. ແຕ່ວ່າກະລຸນາເນາະ ກະລຸນາມີພວກເອັນດູ ມີການເປັນຄົນເປັນອາລົມໃກ້ຄຽງກັບໂທສະ ໃກ້ຄຽງດ້ວຍພວກທີ່ວ່າສົງສານ. ບາງຄົນນັ້ນນະ ເຫັນລົດຕຳກັນຊະເນາະ ແລ້ວກໍໄປສົງສານຜູ້ທີ່ຖືກຕຳຫັ້ນນະ ແລ້ວຈົນເກີດໂທສະ. ມັນໃກ້ຄຽງກັນຂະໜາດ ເອີ້ນວ່າເຫດໃກ້ ເອີ້ນວ່າເຫດໃກ້ຂອງມັນໄດ້ ແຕ່ວ່າຄົນລະຕອນ ຄົນລະຕອນ. ເມື່ອກະລຸນາເກີດຂຶ້ນແລ້ວ ຄືເຮົາເວົ້າຫັ້ນແຫຼະ ບາງເທື່ອກະແມ່ນບໍ່ໄດ້ຢາກຮ້າຍດອກ ບາງເທື່ອກະນ້ອຍເນື້ອຕ່ຳໃຈວ່າຂ້ອຍຊ່ອຍເຂົາບໍ່ໄດ້ ຂ້ອຍຄືບໍ່ຊ່ອຍເຂົາ ອີ່ຫຍັງຊີ້ນະ ກໍເປັນປັດໄຈນັ້ນໆໄດ້. ສະແດງວ່າປະເພດຊານນີ້ນະ ໄດ້ຮອດຈະຕຸດຖະຊານເນາະ ເຮົາຮຽນກັນມາແລ້ວແມ່ນບໍ່? ອັບປະມັນຍາສີ່ ຈະເລີນໄດ້ແຄ່ສາມຢ່າງ ໄດ້ຈະຕຸດຖະຊານ. ສາມຢ່າງຄືຫຍັງ? ເມດຕາ ກະລຸນາ ມຸທິຕາ ຈະເລີນໄດ້ແຄ່ຈະຕຸດຖະຊານ. ສ່ວນອຸເບກຂາຈະເລີນໄດ້ເຖິງຊານທີຫ້າ ໄດ້ເຖິງປັນຈະມະຊານ. ອ້າວ ຈົບໄປ ອັບປະມັນຍາ. ເປັນຫຍັງອັບປະມັນຍາບໍ່ເກີດຂຶ້ນໃນໂລກຸດຕະລະ? ຂ້າມີຄຳຖາມ. ເຮົາຊິຕອບວ່າຈັ່ງໃດ? ຮະ? ມີນິບພານເປັນອາລົມ. ກະລຸນາ ແລະ ມຸທິຕາເດ? ໂອ້ ມີເຫດຜົນເດ້ນີ້ ມີເຫດຜົນເດ້ນີ້. ກະລຸນາ ມຸທິຕາ ມີສັດບຸກຄົນເປັນອາລົມ ມີສັດບຸກຄົນເປັນອາລົມ ແຕ່ວ່ານີ້ມີນິບພານເປັນອາລົມ. ອ້າວ ແລ້ວເມດຕາກັບອຸເບກຂາເດ ບໍ່ມີສັດບຸກຄົນຫວາ? ເປັນຫຍັງຄືເກີດຂຶ້ນໄດ້ລະບັດນີ້? ເພາະວ່າໂລກຸດຕະລະນີ້ມີອັນປະລະມັດເປັນອາລົມ. ລະເມດຕາຈັ່ງໃດ? ເມດຕາກໍເມດຕາເຈຕະສິກ ອະໂທສະມັນຄືເກີດຂຶ້ນໄດ້? ອະໂທສະ ມັນຄືເກີດໄດ້ຊັ້ນນະ? ມັນກໍມີສັດບຸກຄົນເປັນອາລົມຄືກັນ. ມັນເປັນສ່ວນ ນັ້ນແຫຼະ ເປັນຫຍັງມັນຄືເກີດຂຶ້ນໄດ້? ເນາະ ກໍມີແຕ່ເຫດຜົນດຽວທີ່ເຮົາເວົ້າຮອດນີ້ແຫຼະວ່າ ມັນເປັນສາທາລະນະແກ່ຈິດທີ່ດີງາມທຸກດວງ. ເນາະ ຜ່ານເນາະ. ສຸດທ້າຍເປັນຫຍັງ? ສຸດທ້າຍ ປັນຍິນຊີ ປັນຍິນຊີຄືໂຕປັນຍາເຈຕະສິກ ປັນຍາເຈຕະສິກ ມີໃນຈິດ 47 ດວງ ທີ່ເປັນຍານສຳປະຍຸດ ຄືກາມາວະຈອນໂສພະນະ 12 ດວງ ແລະ ມະຫັກຄະຕະກັບໂລກຸດຕະລະອີກ 35 ດວງ. ເບິ່ງກາມາວະຈອນກ່ອນ. ກາມາວະຈອນນີ້ ສຳປະຍຸດກັບຍານມີຈັກດວງ? ມີສີ່. ມະຫາກຸສົນສີ່ ມະຫາວິບາກສີ່ ມະຫາກິລິຍາສີ່ ເປັນ 12. ອີກ 12 ດວງທີ່ວິປະຍຸດຈາກຍານບໍ່ເກີດ. ເຖິງເປັນຈິດທີ່ດີງາມ ແຕ່ບໍ່ປະກອບກັບຍານ ປັນຍາມັນກໍບໍ່ມີນະ ແລະ ມະຫັກຄະຕະ ແລະ ໂລກຸດຕະລະອີກ 25 35 ຂໍອະໄພ. ມະຫັກຄະຕະເທົ່າໃດ? ມະຫັກຄະຕະນີ້ 27 15 ບວກ 12 ເປັນ 27 ໂລກຸດຕະລະແປດ ຫຼື 40 ເຮົານັບແປດເອົາ ແປດບວກ 27 ເປັນ 35 35 ບວກ 12 ເປັນ 47 ນີ້ແຫຼະ 47 ເກີດໃນຈິດ 47 ຫຼື 79 ແມ່ນບໍ່? ເຫັນບໍ່? ຄັນໄລ່ໂລກຸດຕະລະ 40 ຈະໄດ້ 79. ທັນເນາະ. ສະພາບຂອງມັນເຮົາຮຽນມາແລ້ວ ບໍ່ເວົ້າຄືນແລ້ວ. ກໍທຳມະຊາດຮູ້ເນາະ. ຮູ້ຫຍັງລະ? ຮູ້ສະພາວະຄວາມເປັນຈິງຂອງອາລົມ. ວິນຍານນີ້ຮູ້ອັນໃດ? ວິນຍານນີ້ນະ ຮະ? ວິນຍານນີ້ມັນຮູ້ຫຍັງ? ວິນຍານນີ້ຮູ້ອາລົມ ແມ່ນບໍ່? ປັນຍາມັນຮູ້ຫຍັງ? ປັນຍາຮູ້ຄວາມຈິງຂອງອາລົມ. ແຕ່ເກີດນຳກັນບໍ່? ເກີດໃນຈິດດວງທີ່ປະກອບກັບຍານນັ້ນແຫຼະ ແມ່ນບໍ່? ແຕ່ຈິດມັນເຮັດໜ້າທີ່ຮູ້ອາລົມ, ປັນຍາເຮັດໜ້າທີ່ຮູ້ຄວາມຈິງຂອງອາລົມ. ຜ່ານບໍ່? ແມ່ໝອນ ແມ່ໝອນເອີຍ ຜ່ານຢູ່ບໍ່? ເໝືອນຈະຜ່ານແມ່ນບໍ່? ຜ່ານ ຜ່ານຕໍ່ເລີຍບໍ່? ໄປຕໍ່ເລີຍບໍ່? ໄປຕໍ່ ໄປຕໍ່ແລ້ວກໍຕໍ່ເດ້ນີ້. ເພິ່ນບອກວ່າທຳທີ່ປະກອບບໍ່ປະຈຳ 11 ຢ່າງ. ແບບໃດເອີ້ນວ່າປະກອບບໍ່ປະຈຳ? ປະກອບແຕ່ບໍ່ປະຈຳ, ເກີດຂຶ້ນບາງຄາວເທົ່ານັ້ນ. ມີ 11 ຢ່າງ. ເອີ້ນມັນວ່າອະນິຍະຕະໂຍຄີ. ແມ່ອອກ ຈິນດາລາ ແມ່ແປມ ແມ່ແປມເອີຍ ອະນິຍະຕະໂຍຄີເດີນີ້ເດີ. ອະນິຍະຕະແປວ່າບໍ່ແນ່ນອນ, ໂຍຄີແປວ່າປະກອບ, ກໍໝາຍຄວາມວ່າປະກອບບໍ່ແນ່ນອນເນາະ. ມາເບິ່ງເດີ, ມາເບິ່ງສາມຕົວຢ່າງແລກກ່ອນ. ອິດສາ ມັດສະລິຍະ ກຸກກຸດຈະ ປະກອບບໍ່ແນ່ນອນແມ່ນບໍ່? ແມ່ນຫຼືບໍ່ແມ່ນ? ແລະ ເວລາປະກອບ ປະກອບແຍກກັນບໍ່? ແຍກກັນ, ເກີດເທື່ອລະຢ່າງເພິ່ນນະ. ອິດສາເກີດ, ມັດສະລິຍະບໍ່ມີ, ກຸກກຸດຈະບໍ່ມີ. ມັດສະລິຍະເກີດ, ອິດສາບໍ່ມີ, ກຸກກຸດຈະບໍ່ມີ. ກຸກກຸດຈະເກີດ, ອິດສາບໍ່ມີ, ມັດສະລິຍະບໍ່ມີ. ແຕ່ເວລາມັນເກີດ ເກີດໃນໂທສະມູນລະຈິດເນາະ. ຕອນໂທສະເກີດ ຈຳເປັນຕ້ອງມີພວກນີ້ບໍ່? ບໍ່ຈຳເປັນມີກໍໄດ້. ເພາະສະນັ້ນເພິ່ນເລີຍບອກວ່າເກີດໃນການບາງຄາວ, ບາງຄັ້ງກໍບໍ່ເກີດເລີຍ. ແຕ່ເວລາເກີດກໍຕ້ອງເກີດແຍກກັນ. ຕອນທີ່ເຮົາອິດສາໝູ່ ປີຕິບໍ່ມີ, ຟຸ້ງຊ່ານ ຂໍອະໄພ ເດືອດເນື້ອຮ້ອນໃຈບໍ່ມີ. ຕອນທີ່ອິດສາກໍບໍ່ມີ, ເດືອດເນື້ອຮ້ອນໃຈກໍບໍ່ມີ. ຕອນເດືອດເນື້ອຮ້ອນໃຈກໍບໍ່ມີທັງອິດສາ ບໍ່ມີທັງມັດສະລິຍະເນາະ. ຟັງທັນເນາະ? ຟັງທັນບໍ່? ສາມຢ່າງເນາະ. ເປັນອະນິຍະຕະໂຍຄີປະເພດເກີດບໍ່ແນ່ນອນ ແລະ ເກີດແຍກກັນ. ເກີດບໍ່ແນ່ນອນ ແລະ ເກີດແຍກກັນ. ຜ່ານບໍ່? ມາເບິ່ງອີກຕົວໜຶ່ງ. ທຳສາມຢ່າງຄືວິລະຕິສາມ. ແມ່ນຫຍັງວິລະຕິສາມ? ສຳມາວາຈາ, ສຳມາກຳມັນຕະ, ສຳມາອາຊີວະ ປະກອບໃນຈິດ 16 ດວງ ຄືປະກອບເປັນປະຈຳພ້ອມກັນແນ່ນອນໃນໂລກຸດຕະລະ. ອັນນີ້ຕ້ອງປະກອບປະຈຳເດ້. ສະແດງວ່າຕອນນັ້ນມັນບໍ່ເປັນອະນິຍະຕະໂຍຄີ, ມັນເປັນນິຍະຕະໂຍຄີໃນໂລກຸດຕະລະ. ໃນໂລຕະມັນເປັນນິຍະຕະໂຍຄີ, ຕ້ອງເກີດແນ່ນອນ ແລະ ເກີດພ້ອມກັນ ແລະ ເປັນອະນິຍະຕະໂຍຄີ ປະກອບແຍກກັນໃນມະຫາກຸສົນ. ເວລາມັນເກີດໃນມະຫາກຸສົນ ມັນເກີດເທື່ອລະໂຕ, ແຕ່ບາງເທື່ອກໍບໍ່ເກີດຂຶ້ນ. ເພິ່ນກໍເລີຍບອກວ່າມັນປະກອບບໍ່ແນ່ນອນ. ບໍ່ແນ່ນອນແລ້ວບໍ່ພໍ, ເວລາເກີດກະແຍກກັນອີກຕ່າງຫາກ. ຄ້າຍໆກັບອິດສາມັດສະລິຍະກຸກຸດຈະເລີຍແມ່ນບໍ່? ຄ້າຍກັນບໍ່? ຄ້າຍເນາະ. ຕໍ່ໄປ ທຳໜຶ່ງຢ່າງຄືມານະ ເປັນອະນິຍະຕະໂຍຄີໃນຈິດທີ່ວິບປະຍຸດຈາກທິດຖິ ເກີດຂຶ້ນບາງຄັ້ງ. ບາງເທື່ອນີ້ໂລບ, ໂລບແລະບໍ່ມີທິດຖິພ້ອມ, ບໍ່ມີມານະກໍມີ. ບໍ່ມີທັງທິດຖິ, ບໍ່ມີທັງມານະ, ຄວາມໂລບບາງເທື່ອ. ແຕ່ວ່າໂລບທີ່ບໍ່ມີທິດຖິເທົ່ານັ້ນ ມານະເກີດຂຶ້ນໄດ້, ແຕ່ບໍ່ແມ່ນທຸກເທື່ອ. ເພິ່ນເລີຍບອກເກີດຂຶ້ນໃນການບາງຄາວ ເອີ້ນວ່າອະນິຍະຕະໂຍຄີ. ກໍຄືມານະກັບທິດຖິບໍ່ເກີດພ້ອມກັນ. ບໍ່ເກີດພ້ອມກັນເນາະ. ແຕ່ບາງເທື່ອນີ້ນະ ບໍ່ມີທິດຖິ ມານະກໍບໍ່ມີພ້ອມກໍມີ. ມາເບິ່ງຕໍ່. ອະນິຍະຕະໂຍຄີ. ບາດນີ້ ທຳສອງຢ່າງຄືຫຍັງ? ອັບປະມັນຍາສອງ. ມີຫຍັງເມື່ອກີ້ນີ້ ອັບປະມັນຍາສອງ? ຮະ? ກະລຸນາ, ມຸທິຕາ ແລະ ບໍ່ມີ ສອງອັນນີ້ແຫຼະ. ເວລາມັນເກີດ ເປັນຈັ່ງໃດ? ເພິ່ນບອກວ່າເປັນອະນິຍະຕະໂຍຄີ ເກີດບາງຄາວ ແລະ ປະກອບແຍກກັນ. ເກີດບາງຄາວ ປະກອບແຍກກັນ. ບາງເທື່ອນີ້ນະ ມັນໄດ້ອາລົມຄົນທຸກ, ຄົນຕົກທຸກ, ແມ່ນຫຍັງເກີດຂຶ້ນ? ແມ່ນຫຍັງເກີດຂຶ້ນ? ກະລຸນາເກີດຂຶ້ນ. ເຫັນຄົນມີສຸກ ແມ່ນຫຍັງເກີດຂຶ້ນ? ມຸທິຕາ. ມັນຈະບໍ່ເກີດຂຶ້ນພ້ອມກັນ. ແຕ່ບາງເທື່ອ ມັນໄປເຫັນຄົນທີ່ຮັກ ປາດຖະໜາຄວາມສຸກໃຫ້ຄົນອື່ນ ມັນມີບໍ່ກະລຸນາມຸທິຕາ? ບໍ່ມີເນາະ. ບາງເທື່ອໄປຈະເລີນພາວະນາໝວດອານາປານະສະຕິ ມັນມີບໍ່ລະກະລຸນາມຸທິຕາ? ບໍ່ມີ. ແບບນັ້ນກໍມີ. ສະແດງວ່າເກີດຂຶ້ນບາງຄາວ ແລະ ແຍກກັນ. ເກີດຂຶ້ນບາງຄາວແຍກກັນ. ແຕ່ວ່າເກີດໃນຈິດ 28 ດວງ. ທຳສອງຢ່າງຄືຖີນະ ແລະ ມິດທະ ບາດນີ້ ປະກອບບໍ່ປະຈຳ ເປັນອະນິຍະຕະໂຍຄີນີ້ແຫຼະ, ແຕ່ວ່າປະກອບພ້ອມກັນໃນອະກຸສົນສັງຂາລິກະຈິດ. ອະກຸສົນສັງຂາລິກະຈິດມີຢູ່ຫ້າດວງ ຄືຫຍັງແດ່? ຫ້າດວງຄືຫຍັງ? ໂລພະສະສັງຂາລິກສີ່, ໂທສະສະສັງຂາລິກໜຶ່ງ, ລວມເປັນຫ້າ. ເກີດໃນຈິດທີ່ເປັນສະສັງຂາລິກຫ້າຢ່າງນີ້. ເກີດບໍ່ແນ່ນອນ ເພາະເປັນອະສັງຂາລິກມັນບໍ່ເກີດ ແມ່ນບໍ່? ເພາະສະນັ້ນ ແມ້ມັນເກີດບໍ່ແນ່ນອນ ແຕ່ວ່າເກີດຍາມໃດຈັບມືກັນເພິ່ນນີ້ ເຂົ້າກັນດີຂະໜາດເລີຍ ເຂົ້າກັນດີ ເກີດພ້ອມກັນ ຕ່າງຈາກຕົວອື່ນເນາະ. ສ່ວນມິດສາທິດຖິຫັ້ນນະ ເຖິງເພິ່ນຈະບໍ່ເວົ້າເຂົ້າມາເລີຍ ເພາະວ່າເວລາມິດສາທິດຖິນີ້ເກີດຂຶ້ນກັບໂລພະແນ່ນອນ ແຕ່ວ່າເວລາເກີດນີ້ມັນເກີດບາງຄາວ ເພິ່ນກໍເລີຍບໍ່ເອົາມາເວົ້າ. ຄັນເວລາເກີດມັນເກີດໃນຫຍັງ? ໂລພະສຳ ທິດຖິສຳ ສຳປະຍຸດ ເພິ່ນບໍ່ເອົາມາເວົ້າຮອດ. ເອົານັບເບິ່ງດູບາດນີ້ ນັບກ່ອນ ນັບກ່ອນ ນັບເດີ. ຄົບແລ້ວຫວາ? ເອົ້າ ຄືວ່ານັບໄວແທ້? ອ້າວ ອິດສາ ມັດສະລິຍະ ກຸກຸດຈະ ສາມ ວິລະຕິສາມເປັນຫົກ ມານະໜຶ່ງເປັນເຈັດ ກະລຸນາ ແລະ ມຸທິຕາອີກສອງເປັນເກົ້າ ຖີນະມິດທະອີກສອງເປັນ 11 ນີ້ເອີ້ນວ່າ ອະນິຍະຕະໂຍຄີ ທຳທີ່ປະກອບບໍ່ປະຈຳ 11 ຢ່າງ. ເບິ່ງນີ້ ເຫັນບໍ່ ເພິ່ນຂຽນໄວ້ນີ້ ອະນິຍະຕະໂຍຄີເຈຕະສິກ ສີ່ນີ້ເນາະ ເຫັນບໍ່? ໜຶ່ງ ສອງ ສາມ ສີ່ ຫ້າ ສະແດງວ່າເປັນຫຍັງນີ້? ເປັນໂສພະນະຫ້າ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເປັນອະໂສພະນະ ຫຼື ອະກຸສົນ? ຮະ? ຫົກ ໜຶ່ງ ສອງ ສາມ ສີ່ ຫ້າ ຫົກ ຜ່ານບໍ່? ຜ່ານເນາະ. ຕໍ່ໄປ ກ່ອນຈະໄປບາດນີ້ ເຮົາເບິ່ງອັນນັ້ນກ່ອນ ເບິ່ງມັກບາດນີ້ ມັກ ເຫັນບໍ່? ເພິ່ນຂຽນໄວ້ນີ້ ວົງສີແດງ ຊື່ວ່າເຈຕະສິກທີ່ເປັນອົງມັກແປດ ຢູ່ໃສແດ່? ປັນຍາເປັນສຳມາທິດ ຖິ ສຳມາວາຈາ ສຳມາກຳມັນຕະ ສຳມາອາຊີວະ ສຳມາສະຕິ ໄດ້ຈັກຢ່າງນີ້? ເອົາ ໂສພະນະໄດ້ຈັກຢ່າງ? ຫ້າ ຫ້າຢ່າງ. ອະກຸສົນເປັນມັກ ເປັນອົງມັກມີບໍ່? ບໍ່ມີ. ສຳມາສັງກັບປະ ສຳມາວາຍາມະ ສຳມາສະມາທິ ສະແດງວ່າເປັນອັນຍະສະມານາສາມ ເປັນໂສພະນະຫ້າ ເປັນແປດ ມັກແປດ. ເນຍ ໂຕນີ້ເກີດຂຶ້ນກັບຈິດທຸກດວງແນ່ນອນ ເຫັນບໍ່? ນີ້ເອກະຄະຕານີ້ ສະແດງວ່າສະມາທິຕ້ອງມີໃນຈິດທຸກດວງ. ສ່ວນວິຕົກ ວິລິຍະ ໃນຈິດທຸກປະເພດ ເຖິງຈະບໍ່ທຸກດວງເນາະ. ຈົບແລ້ວ. ມີຜູ້ໃດສົງໄສບໍ່? ແມ່ໝອນ ສົງໄສຫຍັງບໍ່ແມ່ໝອນ? ວິຕົກນີ້ອາຈານ ຮະ? ເປັນຫຍັງ? ເປັນສຳມາ. ອ້າວ ແມ່ໝອນ ນີ້ໆ ແມ່ໝອນທຳທ່າເດ້ນີ້ ສຳມາສັງກັບປະ. ຖ້າເບິ່ງເດີ ແມ່ຈິນດາລາຊິຖາມຕໍ່ ວິຕົກນີ້ແມ່ນຫຍັງນີ້ອາຈານ? ເວົ້າເລີຍເດີວ່າສຳມາສັງກັບປະເດີ. ເອົາ ລອງໄລ່ເບິ່ງ ເອົາ ໄລ່ຕາມອົງມັກເບິ່ງດູ ເອົາ ໄລ່ ໄລ່ ສຳມາທິດຖິ ສຳມາສັງກັບປະ ສຳມາວາຈາ ສຳມາກຳມັນຕະ ສຳມາອາຊີວະ ສຳມາວາຍາມະ ສຳມາສະຕິ ສຳມາສະມາທິ. ຄົບບໍ່? ຄົບ. ລາວຊື່ຫຍັງເກາະ? ພວກອັນ ບໍ່ໄດ້ຍິນນະ ຊື່ຫຍັງເກາະ? ພວກໂອ. ເຂົ້າໃຈບໍ່? ເຂົ້າໃຈບໍ່? ກໍບໍ່ເຂົ້າໃຈປານໃດນະ. ຄັນແມ່ອອກຈິນດາລານີ້ທໍ້ແທ້ແລ້ວເດ້ນີ້ ຂະໜາດລາວບໍ່ໄດ້ຍິນ ລາວຍັງບໍ່ທໍ້ແທ້. ຮະ? ສາມໃດ? ອໍ ບໍ່ແມ່ນ ນີ້ ນີ້ ແມ່ແປມ ອັນນີ້ສຳມາສັງກັບປະ ອັນນີ້ສຳມາສະມາທິ ອັນນີ້ສຳມາວາຍາມະ ນະ. ໂຕສະຕິກະສຳມາສະຕິ ໂຕປັນຍາກະສຳມາທິດຖິ ໂຕນີ້ຕົງ ສຳມາວາຈາ ສຳມາກຳມັນຕະ ສຳມາອາຊີວະ. ສະແດງວ່າອົງມັກບໍ່ແມ່ນຈິດ ອົງມັກຄືເຈຕະສິກ. ໄປຕໍ່ເດ້ ບັດນີ້ໄດ້ໄປຕໍ່ແລ້ວເດ້. ສັງຄະຫະໃນ ບັດນີ້ ໂອ້ໂຫ ສັງຄະຫະໃນ ສັງຄະຫະໃນ ສັງຄະຫະແປວ່າສົງເຄາະເນາະ ສົງເຄາະ ແປວ່າການສົງເຄາະລວບລວມເຈຕະສິກໃນຈິດຕຸບາດ ມີຢູ່ຫ້າອາການ. ລວບລວມເຈຕະສິກໃນຈິດຕຸບາດມີຢູ່ຫ້າອາການ. ໜຶ່ງ ໃນອະນຸດຕະລະຈິດມີ 36. ອະນຸດຕະລະຈິດກໍຄືໂລກຸດຕະລະຈິດເນາະ ໂລກຸດຕະລະຈິດນີ້ເອີ້ນອີກຊື່ໜຶ່ງວ່າອະນຸດຕະລະຈິດ ມີຢູ່ 36. ສູງສຸດ 36 ບໍ່? ເບິ່ງດູ ເບິ່ງແຜນ ເບິ່ງແຜງດູ ເບິ່ງໂລກຸດຕະລະດູ 36 ບໍ່ນີ້? ຮະ? ນີ້ 36 ສູງສຸດ 36 ນະ 36 5 4 3 3 ແມ່ນບໍ່? ທຳ 35 ມີໃນມະຫັກຄະຕະຈິດ. ນິງ ແມ່ນຫຍັງຊື່ວ່າມະຫັກຄະຕະຈິດນິງ? ຮະ? ຮູບແລະອະຮູບນີ້ລະເອີ້ນວ່າມະຫັກຄະຕະຈິດ. ສູງສຸດແມ່ນຫຍັງນີ້? ສູງສຸດນີ້ 35 ເພິ່ນເລີຍບອກວ່າທຳ 35 ມີໃນມະຫັກຄະຕະຈິດ. ທຳ 38 ມີໃນກາມະວະຈອນໂສພະນະຈິດ. ກາມະວະຈອນໂສພະນະຈິດຄືຫຍັງ? ກາມະວະຈອນໂສພະນະຈິດ ມະຫາກຸສົນ ມະຫາວິບາກ ແລະ ມະຫາກິລິຍາ. ແມ່ນຫຍັງສູງສຸດ? 38 ສູງສຸດ ແມ່ນບໍ່? ແລ້ວກໍຫຼຸດລົງ ຫຼຸດລົງເນາະ 38 ສູງສຸດແລ້ວ. ຕໍ່ໄປບາດນີ້ ທຳ 27 ມີໃນອະກຸສົນຈິດ. ທຳ 27 ມີໃນອະກຸສົນຈິດ. ອັນນີ້ງົງເດ້ ອັນເນີ້ຍ ຄັນຜູ້ໃດບໍ່ໄດ້ເບິ່ງອະ. ອ້າວ ມັນມີ 27 ຢູ່ໃສບາດນີ້? ເອົ້າ ສູງສຸດຄືມີແຕ່ 22 ຮະ? 22 ຄືສູງສຸດແລ້ວ ເອົາ 27 ແນວໃດ? ແມ່ອອກສີໄວຕ້ອງມາເບິ່ງພີ້. ອັນຍະສະມະນາເຈຕະສິກ 13 ອະກຸສົນເຈຕະສິກອີກ 13 ບວກ 14 ເປັນ 27. ແຕ່ມັນບໍ່ໄດ້ສາມາດເກີດຂຶ້ນໃນຈິດດວງດຽວຮອດ 27 ຈັກເທື່ອ. ແຕ່ວ່າທັງ 27 ດວງນີ້ມັນຈະເກີດໄດ້ໃນອະກຸສົນ. ເຂົ້າໃຈບໍ່? ຄັນ 38 ເດ້ລະ ແມ່ອອກສີໄວ 38 ກໍຄືເກົ່ານີ້ແຫຼະ ອັນຍະສະມະນາເຈຕະສິກ 30 ຂໍໄວ້ 13 ບວກກັບໂສພະນະເຈຕະສິກ 25 ລວມເປັນ ສະແດງວ່າສູງສຸດ 38 ຢູ່ໃນມະຫາກຸສົນນີ້ ກໍໄລ່ສະເພາະອັນຍະສະມະນາກັບໂສພະນະເນາະ. ເບິ່ງສຸດທ້າຍບາດນີ້ ທຳ 12 ຢ່າງມີໃນອະເຫຕຸກະຈິດ. ອະເຫຕຸກະຈິດຈັກດວງ? 18 18 18 ດວງ ຄືນີ້ແຫຼະ ອະກຸສົນວິບາກເຈັດ ກຸສົນອະເຫຕຸກະວິບາກແປດ ອະເຫຕຸກະກິລິຍາສາມ. ສູງສຸດແມ່ນເລກຫຍັງນີ້? 12 ສູງສຸດແລ້ວ. ບໍ່ມີເຈຕະສິກສະເພາະພວກນີ້. ເກີດກັບພວກນີ້ໄດ້ ຕ້ອງເກີດກັບພວກອື່ນໄດ້. ບໍ່ຄືອະກຸສົນເຈຕະສິກເດ້. ອະກຸສົນເຈຕະສິກນີ້ນະ ເກີດໄດ້ແຕ່ອະກຸສົນຈິດເທົ່ານັ້ນ. ໂສພະນະເຈຕະສິກກໍເກີດຂຶ້ນໄດ້ສະເພາະໂສພະນະຈິດເທົ່ານັ້ນ. ແຕ່ວ່າອະເຫຕຸກະເຈຕະສິກບໍ່ມີ. ບໍ່ມີ. ສະແດງວ່າກໍຕ້ອງໄປລວມເອົາໂຕທີ່ເກີດຂຶ້ນໃນອະກຸສົນໄດ້ກັບອັນຍະສະມະນາ. ເອົາແຕ່ອັນຍະສະມະນາເຈຕະສິກມາເວົ້າຢູ່ນີ້ ແຕ່ກໍບໍ່ແມ່ນທັງໝົດ. ອາຈານ ເມື່ອກີ້ອະກຸສົນນີ້ວ່າມັນສົງເຄາະມີ 27 ຄືບໍ່ມີເລກ 27 ຈັກອັນ? ນັ້ນແຫຼະ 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 ກໍບອກແລ້ວເດ້ວ່າເມື່ອກີ້ນີ້ນະ ມັນສາມາດເກີດໄດ້ 27 ດວງນີ້ ແຕ່ວ່າບໍ່ສາມາດເກີດໃນຈິດດວງດຽວໄດ້ 27. 27 ດວງສາມາດເກີດຂຶ້ນໄດ້ແມ່ນຫຍັງ? ອັນຍະສະມະນາ 13 ອະກຸສົນເຈຕະສິກ. ແຕ່ມັນອາດຈະບໍ່ໄດ້ເກີດຂຶ້ນພ້ອມກັນທັງໝົດ. ມັນບໍ່ສາມາດເກີດພ້ອມກັນ 27 ຈັກເທື່ອ. ແມ້ແຕ່ຢູ່ໃນມະຫາກຸສົນ 38 ມັນກໍບໍ່ເກີດຂຶ້ນພ້ອມກັນ 38 ແຕ່ວ່າມັນສາມາດເກີດຂຶ້ນໃນຈິດດວງນັ້ນໄດ້ 38 ແຕ່ເກີດຂຶ້ນຄົນລະເທື່ອ ແຕ່ບໍ່ເກີນ 38 ໂຕນັ້ນ. ນັ້ນນະ ມັນຍັງວ່າມີໝາຍສູງສຸດຕົງກັນນະ ແຕ່ວ່າອະກຸສົນນີ້ໝາຍສູງສຸດ. ແຕ່ເບິ່ງຜູ້ບໍ່ໄດ້ມາຮຽນຊິໄປສ່ອງ ມັນແມ່ນຫຍັງອັນນີ້. ໃນຊີວິດຈິງຈະມີຢູ່ປະມານ 34. ອະກຸສົນນີ້ເພິ່ນໝາຍໄວ້ໃຫ້ສູງສຸດມີແຕ່ 19 ແຕ່ວ່າໃນ 22 ເດ້ 22 ນີ້ເດ້ 22 20 ນີ້ເດ້. ໄປຕໍ່ບໍ່ນີ້? ໄປຕໍ່ຫຼືຊິນອນ ແມ່ອອກຈິນດາລາ? ໄປຕໍ່ເນາະ. ມາ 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 ບັດນີ້ ເອົາ 36 ກ່ອນເລີຍ ບັດນີ້ 36 ກ່ອນເລີຍ. ໂອ້ ເວລາສັງຄະຫະນີ້ເອົາໂລກຸດຕະລະກ່ອນເລີຍ ໄລ່ແຕ່ໂລກຸດຕະລະລົງມາເນາະ. ສັງຄະຫະໃນ ລວບລວມເຈຕະສິກໃນໂລກຸດຕະລະຈິດ ມີເທົ່າໃດກໍເມື່ອກີ້ນີ້ ສູງສຸດນະ 36 ເນາະ. ມາເບິ່ງໜ້ອຍໜຶ່ງ. ມັນກໍມີ 36 35 34 33 ແລະ 33 ສອງອາການນະ. ກັບຄືນມາເບິ່ງໜ້ອຍໜຶ່ງ ເພິ່ນເລີຍບອກວ່າ 36 35 34 33 ແລະ 33. ເອົາຫຍັງມາຈຳແນກລະ ອັນ 36 ຫັ້ນນະ? ໃນໂລກຸດຕະລະຈິດນີ້ ເຈຕະສິກ 38 ເວັ້ນອັບປະມັນຍາ ທີ່ມີສັດບັນຍັດເປັນອາລົມ, ສ່ວນໂລກຸດຕະລະມີນິບພານເປັນອາລົມ. ແນ່ນອນ. 38 ມີຫຍັງແດ່? 38 ນີ້ນະ ອັນຍະສະມະນາ 10 10 ເທົ່າໃດກໍ 3 ໂສພະນະ 20 ບວກກັນເປັນ 38. ແຕ່ວ່າ 38 ນີ້ນະ ອັບປະມັນຍາບໍ່ເກີດໃນໂລກຸດຕະລະ ກໍລົບອັບປະມັນຍາສອງອອກ ເຫຼືອ 36. ສະແດງວ່າໃນໂສດາປັດຕິມັກເປັນຕົ້ນເນາະ ໃນໂສດາປັດຕິມັກເປັນຕົ້ນເນຍ ທີ່ມີ 36 ນີ້ ອັນຍະສະມະນາ 13 ໂສພະນະ 23 ມັນມີ 25 ຢູ່ ແຕ່ເວັ້ນອັບປະມັນຍາສອງ ເຫຼືອ 23 ເປັນ 36. ງ່າຍບໍ່? ງ່າຍ ງ່າຍ ງ່າຍ. ເອົາ 35 ເດ້ລະບັດນີ້. 35 ມັນເປັນທຸຕິຍະຊານເນາະ ກໍເອົາມາຄືເກົ່າ ສາມ ອັນຍະສະມະນາ ແທນທີ່ຈະໄດ້ 13 ກໍໄດ້ແຄ່ 10 ເພາະລະຫຍັງ? ວິຕົກ. ໂສພະນະ 25 25 ເວັ້ນອັບປະມັນຍາ 25 ລົບສອງ ເຫຼືອເທົ່າໃດ? ນີ້ແຫຼະ ບໍ່ມັກຫຼິ້ນໄພ້ນີ້ແຫຼະ. ເຫຼືອເທົ່າໃດນີ້? ຫ້າ ສາມ ເປັນ 35. ນີ້ທຸຕິຍະຊານເດ້ ມັນລະວິຈານ ລະວິຕົກ ມັນກໍເລີຍເຫຼືອ. ເອົາ 35 ເມື່ອກີ້ນີ້ແຫຼະ ມາລະວິຈານໜຶ່ງ ເຫຼືອ 34 ຖືກບໍ່? ຖືກເນາະ. 33 ນີ້ເດ້ບັດນີ້ ລະປີຕິ ເອົາ 34 ນັ້ນແຫຼະມາລົບປີຕິໜຶ່ງ ເຫຼືອ 33 ກໍສະແດງວ່າ ອັນຍະສະມະນາໄດ້ແຄ່ 10 10 ເທົ່າໃດ? ເອົາວິຕົກ ວິຈານ ປີຕິອອກ ເຫຼືອເທົ່າໃດ? ເຫຼືອ 10. ໂສພະນະເຈຕະສິກ 25 ລົບອັບປະມັນຍາສອງອອກ ເຫຼືອເທົ່າໃດ? 10 ບວກ 23 ເຫຼືອ ຖືກບໍ່? ຖືກ ຖືກ. ອ້າວ ຕໍ່ໄປບັດນີ້ ປັນຈະມະຊານ ມັນຄື 23 ຄືເກົ່າ 33 ຄືເກົ່າ ເພາະມັນບໍ່ໄດ້ລະອີ່ຫຍັງ ມັນບໍ່ໄດ້ລະເຈຕະສິກຢ່າງອື່ນ ມັນລະແຄ່ ມັນປ່ຽນແຄ່ເວທະນາຈາກໂສມະນັດມາເປັນອຸເບກຂາ ມັນກໍເລີຍບໍ່ມີການປ່ຽນຫຍັງ ສ່ຳເກົ່າເລີຍ ສ່ຳໃດລະ ນີ້ແຫຼະ. ງ່າຍບໍ່? ເອີຍ ເບິ່ງເໝືອນຈະຍາກ. ແຕ່ວ່າບໍ່ເຫັນຍາກ. ກໍເລີຍຍັງຈື່ໄດ້ຕອນຖາມອາຈານ ຕົວເລກຢູ່ໃນຫັ້ນແມ່ນຫຍັງ? ວ່າບໍ່ຮູ້ຈື່ເອົາ ຈື່ເອົາ ຈື່ຊື່ໆ. ຕອນນີ້ເຂົ້າໃຈແລ້ວ ເຂົ້າໃຈ ແຕ່ຟັງເທື່ອດຽວນີ້ພວກເຂົ້າໃຈ ຈື່ຄຽດໄປກ່ອນນີ້. ອາດຕະມາຫຼຽວເບິ່ງໜ້າແມ່ອອກນິງແລ້ວ ເໝືອນຈະໄປກັນໃຫຍ່. ໄດ້ ໄດ້ ເຂົ້າໃຈບໍ່? ບໍ່ຄືເກົ່າແລ້ວເດ້ອາຈານ ບໍ່ຄືເກົ່າແລ້ວເນາະ. ຄົນຜູ້ເກົ່າແຕ່ບໍ່ຄືເກົ່ານີ້ ໂອ້ຍ ບໍ່ໜ້າໄວ້ໃຈເດ້. ມັກເປັນແນວໃດ ຜົນເປັນແນວນັ້ນ ເຫັນບໍ່? ມັກເປັນແນວໃດ ຜົນເປັນແນວນັ້ນ ເພາະວ່າຜົນຕ້ອງສົມກັບມັກ ຜົນຕ້ອງສົມກັບມັກ. ຈົບແລ້ວ ໂລກຸດຕະລະ. ເພິ່ນເລີຍບອກວ່າ 36 35 34 33 30 ເອົາ ຖາມໝົດນີ້ ຖາມແມ່ພົມນີ້ແຫຼະ 36 ຢ່າງນີ້ເວັ້ນຫຍັງແດ່? ຢ່າງນີ້ເວັ້ນອັນອັບປະມັນຍາ. ຖືກບໍ່ແມ່ໝອນ? ຖືກບໍ່ແມ່ອອກນ້ອຍ? ເວັ້ນ 16 ຢ່າງ ເພາະວ່າເຈຕະສິກມີ 52 ແມ່ນບໍ່? ແມ່ນບໍ່? ເວັ້ນອະກຸ ເວັ້ນອະກຸສົນ 14 ອະກຸສົນ 14 ອັບປະມັນຍາສອງ ກໍເຫຼືອ 30 36 ຄັນເວົ້າລວມໆເນາະ ຄັນເວົ້າແຕ່ໂຕທີ່ເປັນອັນຍະສະມະນາກັບໂສພະນະກະເວັ້ນສອງ ຖືກແລ້ວ ທີ່ເພິ່ນເວົ້າມາກໍຖືກແລ້ວ. ອ່ະ ຕໍ່ ອ່ະ ກ່ອນໄປຖາມແມ່ອອກນິງກັນໜ້ອຍກ່ອນ ເພາະເພິ່ນບອກວ່າເພິ່ນເຂົ້າໃຈແລ້ວເມື່ອກີ້ນີ້. ແມ່ອອກນິງ ໃນປັນຈະມະຊານໂລກຸດຕະລະນີ້ນະ ມີເຈຕະສິກທຳ 33 ດວງ ມີຫຍັງແດ່? ເທົ່າໃດ? ອັບປະມັນຍາ 13 ອັບປະມັນຍາໃສ? ອັບປະມັນຍາ ເອົາອັນຍະສະມະນະມາໂລດນະ. ລາວຈື່ບໍ່ໄດ້ຊ້ຳນະ ດຽວນີ້ເວົ້າຄືຊື່ນັ້ນນະ. ມັນຊິມີອັບປະມັນຍາ 13 ຢູ່ນີ້ ອັນຍະສະມະນາ. ບໍ່ຮອດ 13 ບໍ່ຮອດ 13 ອັນຍະສະມະນາ 10 ໂສພະນະເຈຕະສິກ 23 ລວມເປັນ 33 ຖືກບໍ່ແມ່ໝອນ? ໂອ້ ແມ່ໝອນຮັບຮອງແລ້ວກໍເອົາເລີຍ ສາທຸເດ້. ໂອ້ ແມ່ໝອນຮັບຮອງເນາະ. ໂອ້ຍ ດີ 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 ດີ. ຕັດວິຕົກ ວິຈານ ປີຕິ ເພາະວິຕົກເກີດໄດ້ສະເພາະໃນປະຖົມມະຊານ, ວິຈານເກີດໄດ້ສະເພາະທຸຕິຍະຊານ, ປີຕິເກີດໄດ້ສະເພາະຕະຕິຍະຊານ. ສະນັ້ນຈະຕຸດຖະຊານກັບປັນຈະມະຊານນີ້ນະ ຈະຕັດສາມຢ່າງນີ້ອອກ ແລະກໍຕັດອອກຢູ່ແລ້ວຄືອັບປະມັນຍາ ແມ່ນບໍ່? ທັນບໍ່? ຜົວສຸກເຫັນຈໍຢູ່ບໍ່? ຕໍ່ໄປເນາະ ໄປໄວເລີຍເດ້ ບັດນີ້ໄດ໋ ໄປໄວເລີຍເດີ. ສັງຄະຫະໄນ ລວບລວມເຈຕະສິກໃນມະຫັກຄະຕະຈິດ. ມະຫັກຄະຕະຈິດມີຈັກດວງ? 27. ຜູ້ໃດຕອບ 27 ເມື່ອກີ້ນີ້? ແມ່ຈິນດາລາຫວາ? ໂອ້ ຟຸກເສີຍ. 27 ດວງ. 27 ມີຫຍັງແດ່ ແມ່ອອກຈິນດາລາ? ຮູປາວະຈອນ 15 ອະຮູປາວະຈອນ 12. ເພິ່ນບອກວ່າມີ 35 34 33 32 ແລະ 30 ເນາະ. ເບິ່ງໜ້ອຍໜຶ່ງດູ ແມ່ນຄວາມເພິ່ນບໍ່? ເບິ່ງເດີ 35 34 33 32 30. ຕົວພວກນີ້ 30 ໝົດແມ່ນບໍ່? ແມ່ແປມເຫັນບໍ່? ໂດຍເປັນນີ້ໂດຍງ່ວງນອນບໍ່ຈັກ. ເຂົ້າໃຈວ່າທັນບໍ່ນີ້? ຕາມທັນຢູ່ເນາະ. ແມ່ເພັດເດ ທັນບໍ່? ລອບສາມເດ້ ແມ່ເພັດເດ້. ລອບແລກໆບໍ່ເຫັນຍິ້ມປານນີ້ເນາະ. ເພິ່ນບໍ່ຍິ້ມປານນີ້ເດ້ລອບແລກ. ໜ້າຊື່ໆ ສະແດງຕອນນີ້ເລີ່ມຍິ້ມໄດ້ແລ້ວເນາະ ເລີ່ມເຂົ້າໃຈ. ມາເບິ່ງນຳເພິ່ນເວົ້າຈັ່ງໃດນີ້ນະ. ໃນມະຫັກຄະຕາຈິດ ເຈຕະສິກ 38 ເວັ້ນວິລະຕິ ທີ່ມີວິລະມິຕັບພະວັດຖຸເປັນອາລົມ. ແມ່ນຫຍັງເອີ້ນວ່າວິລະມິຕັບພະວັດຖຸ? ສິ່ງທີ່ຈະໃຫ້ລ່ວງລະເມີດ ແລະ ມີສະພາບເປັນສີລະໄມ. ວິລະມິຕັບພະວັດຖຸນີ້ເປັນສີລະໄມ. ສ່ວນມະຫັກຄະຕາຈິດເປັນຫຍັງ? ເປັນພາວະນາໄມ ແມ່ນບໍ່? ໄອ້ຊານນີ້ເປັນສິນຫຼືເປັນພາວະນາ? ອາດຕະມາເລີຍບອກວ່າຕອນຈະເລີນຊານມັນບໍ່ມີສິນ ເພາະສິນມັນບໍ່ເກີດ, ແຕ່ບໍ່ໄດ້ໝາຍວ່າທຸສິນ, ແຕ່ມັນບໍ່ມີໂຕສິນເກີດຂຶ້ນຊື່ໆ. ແຕ່ວ່າອາຈານ ພະພຸດທະເຈົ້າຄືບອກວ່າ ຊານຍ່ອມບໍ່ມີແກ່ຜູ້ທຸສິນນະ? ກໍແມ່ນຢູ່, ຜູ້ມີສິນຈຶ່ງມີຊານ, ແຕ່ວ່າຕອນຊານເກີດຂຶ້ນນະ ໂຕສິນບໍ່ມີ, ສະພາບສິນຫັ້ນບໍ່ມີ, ແຕ່ບຸກຄົນນັ້ນໄດ້ໂວຫານວ່າມີສິນຊື່ໆ. ແລະ ກະລຸນາ ແລະ ມຸທິຕາ ຄວນປະກອບເຂົ້າໃນຈິດດວງນີ້ເປັນແຕ່ລະຢ່າງ. ບໍ່ສາມາດເກີດພ້ອມກັນໄດ້. ມາເບິ່ງເດີ ນັບລວມໄວ້ໄດ້. ແມ່ນໆ ມາເບິ່ງຕໍ່. ໂອ້ ມັນເລີ່ມມ່ວນແລ້ວດຽວນີ້ເນາະ. ມ່ວນບໍ່ ແມ່ອອກຈິນດາລາ ມ່ວນບໍ່? ຮະ ຄືມ່ວນຫຍັງ ຄືເປັນອັນນັ້ນ ມ່ວນຈັ່ງໃດນະ? ງວດທີ່ແລ້ວນີ້ເພິ່ນໄປນັ່ງຮຽນຕອນປະລິເສດໃດ? ປະລິເສດສາມຫວາ? ໄປຫົກແລ້ວຫວາ? ເພິ່ນໄປຮຽນເລື່ອງຮູບແລ້ວຕິ? ອໍ ແຕ່ວ່າເພິ່ນໄປເທື່ອໜຶ່ງແລ້ວເພິ່ນລະໄປທ່ຽວບັດນັ້ນເນາະ. ຫ້ວຍ ມັນກໍໄປເຮຍຢູ່ບ່ອນທ່ຽວເບິດເລີຍເວີຍ. ຂ້ານ້ອຍເລີ່ມຕົ້ນຫາຢູ່ແຕ່ຕອນສັງຄະຫະນີ້ບໍ່ໄດ້ຮຽນອັນຕົວເລກນີ້. ນັ້ນຍັງຖາມອາຈານ ຕົວເລກນີ້ມັນແມ່ນຫຍັງ? ເວີຍ ເຮົາຕ້ອງສອບບໍ່? ສອບໃຫ້ມາຂຽນຕົວເລກບໍ່? ຈື່ຊື່ຂຽນຕົວເລກ. ເນາະ ແຕ່ຕອນນີ້ເລີ່ມເຂົ້າໃຈເນາະ. ມາເລີ່ມຊັ້ນນະ. 35 34 33 32 30. 35 ມີຫຍັງແດ່? ເພິ່ນກໍເລີຍບອກວ່າ ອັນຍະສະມານາ 13 ໄລ່ 13 ກ່ອນເດີ 13. ໂສພະນະເທົ່າໃດ? ໂສພະນະເວັ້ນຫຍັງ? ເວັ້ນວິລະຕິ ເວັ້ນສາມ ເຫຼືອເທົ່າໃດ? 20 20 ເທົ່າໃດ? ເວັ້ນສາມ 22. 13 ບວກ 22 ເປັນເທົ່າໃດ? 35. ແຕ່ວ່າມັນເກີດພ້ອມກັນ 35 ບໍ່? ບໍ່ ເພາະກະລຸນາ ແລະ ມຸທິຕາເກີດໄດ້ເທື່ອລະຢ່າງ. ສະແດງວ່າສາມາດ ເພິ່ນຂຽນໄວ້ 35 ກໍຈິງ ແຕ່ສາມາດເກີດພ້ອມກັນໄດ້ສູງສຸດ 34. 34 ຢ່າງແມ່ນໝົດ ສາມາດເກີດພ້ອມກັນໄດ້ ບໍ່ສາມາດເກີດພ້ອມກັນໄດ້ຮອດ 35 ເພາະຕອນມີກະລຸນາຈະບໍ່ມີມຸທິຕາ, ຕອນມີມຸທິຕາຈະບໍ່ມີກະລຸນາ. ແລະຕອນບໍ່ມີທັງມຸທິຕາ ບໍ່ມີທັງກະລຸນາໄດ້ບໍ່? ໄດ້ ສະແດງມັນກໍໄດ້ແຄ່ 33. ແມ່ນໆ ຖ້າຫາກວ່າຕອນເຂົ້າຊານ ກໍເບິ່ງວ່າເພິ່ນເອົາຫຍັງເປັນບາດ. ຖ້າເພິ່ນເອົາສັດບຸກຄົນຜູ້ຖືກທຸກ ເຖິງທຸກ ກໍເອີ້ນວ່າມີກະລຸນາເນາະ ບໍ່ມີມຸທິຕາ. ຕອນເພິ່ນຈະເລີນມຸທິຕາຊານ ກໍສະແດງວ່າມີມຸທິຕາ ບໍ່ມີກະລຸນາ. ຕອນເພິ່ນໄປຈະເລີນກະສິນເດ້ ກໍບໍ່ມີທັງກະລຸນາ ບໍ່ມີທັງມຸທິຕາ. ຈື່ເດ້ ເວລາເຮົາໄປເວົ້າສະພາວະທຳ ລົມທຳມະກັນ ມັນຈະບໍ່ສັບສົນບັດນີ້ ມັນຈະບໍ່ຫຼົງສະພາວະ. ເປັນຫຍັງອາດຕະມາເລີຍເວົ້າເລື້ອຍໆ ທີ່ພະອັດຖະກະຖາຈານເວົ້າວ່າ ຜູ້ຮູ້ອະພິທຳເທົ່ານັ້ນ ຊື່ວ່າເປັນທຳມະກະທຶກ. ສ່ວນຜູ້ບໍ່ຮູ້ອະພິທຳ ເຖິງກ່າວທຳມະຢູ່ກະບໍ່ຊື່ວ່າເປັນທຳມະກະທຶກເລີຍ. ເພາະຫຍັງ? ຈະກ່າວສະພາວະທຳໃຫ້ຄາດເຄື່ອນ. ຄາດເຄື່ອນອີ່ຫຼີເດ້ ແມ່ໝອນກ່າວນີ້ ບໍ່ແມ່ນເພິ່ນເວົ້າລ້າເດ້ ມັນຄາດເຄື່ອນອີ່ຫຼີເດ້. ຢ່າງເຊັ່ນແມ່ໝອນນະ ພະສຳມາສຳພຸດທະເຈົ້ານີ້ເປັນໂລກຸດຕະລະທັງພະອົງ. ຈົບບໍ່ບາດນີ້? ແມ່ອອກໜິງໄປຟັງ ປ້າ ອາຈານອົງນີ້ເພິ່ນເທດດີໆ ພະພຸດທະເຈົ້າເປັນໂລກຸດຕະລະ. ຖືກບໍ່ແບບນີ້? ເອົ້າ ກໍບໍ່ຖືກແຫຼະ ກໍເມື່ອພະພຸດທະເຈົ້າບໍ່ໄດ້ເປັນໂລກຸດຕະລະ ເປັນໂລກິຍະ. ຮູບຮ່າງກາຍກໍເປັນໂລກິຍະ ແມ້ແຕ່ຍານປັນຍາສັບພັນຍູກໍຍັງເປັນໂລກິຍະ. ຕອນໃດລະເປັນໂລກຸດຕະລະ? ຕອນບັນລຸທຳຫັ້ນ ແລ້ວກໍຕອນເຂົ້າຜົນສະມາບັດເທົ່ານັ້ນ ຫຼືຕອນເຂົ້ານິໂລດແລ້ວອອກຈາກນິໂລດມາ ແລ້ວກໍມີອະລະຫັດຕະຜົນເກີດຂຶ້ນ ຂະນະຈິດດຽວເທົ່ານັ້ນ ຕອນອື່ນບໍ່ມີ. ມີຄົນລົງໄປ ເວລາໃກ້ຕາຍ ໄດ້ບໍ່ ຊິບອກ? ຄວາມຈິງແລ້ວກະບໍ່ໄດ້ໝາຍຄວາມວ່າບໍ່ໄດ້ເລີຍ. ໃຫ້ເຮົາເຂົ້າໃຈແບບນີ້ວ່າ ບາງຄົນນຶກເຖິງພະພຸດທະຮູບແລ້ວ ແລະເຫຼື້ອມໃສ. ຄັນຄວາມເຫຼື້ອມໃສເກີດຂຶ້ນຫັ້ນນະ ກໍສາມາດໄປສຸຄະຕິໄດ້ເນາະ. ແຕ່ບາງຄົນນຶກເຖິງພະພຸດທະເຈົ້າ ພະພຸດທະຮູບແລ້ວກະນຶກເຖິງຄຸນຂອງພະພຸດທະເຈົ້າໄດ້ກໍໄດ້ ຊີ້ນະ. ແຕ່ຫາກນຶກເຖິງພະພຸດທະຮູບແລ້ວ ໂອ້ຍ ຕິດພັນໃນພຸດທະຮູບ ອັນນີ້ກໍຂອງເຮົາ ອັນນັ້ນກໍຂອງເຮົາເດ້ ກໍຊິເປັນຂີ້ກ້ຽມຫັ້ນແຫຼະ ເປັນກັບແກ້ຫັ້ນແຫຼະ ໄປຢູ່ຫັ້ນ. ມັນຕ່າງກັນໄດ໋ ແມ່ນຊິໄປ. ຄັນເພິ່ນນຶກເຖິງແລ້ວລະ ຄຸນຂອງພະພຸດທະເຈົ້າມາບໍ ຫຼືວ່າຄວາມເຫຼື້ອມໃສມັນເກີດຂຶ້ນຫັ້ນນະ. ເອົາໄປ ຂະໜາດຖ້າວ່າເຂົາຕິດ ຕິດໃນຮູບພະພຸດທະເຈົ້າ ມັນກໍຍັງບໍ່ຂຶ້ນແລ້ວນະ ຮູບພະພຸດທະເຈົ້າຂອງແທ້. ອັນນັ້ນໝາຍຄວາມວ່າລາວເຮັດສັດທາໃຫ້ເກີດຂຶ້ນກ່ອນ ແລ້ວຕັນຫາມາ ຕັນຫາມາຍຶດ. ເບື້ອງຕົ້ນນະລາວມີສັດທາ ແຕ່ຕັນຫາຍຶດ ຍຶດໃນຮູບຫັ້ນນະ ຍຶດໃນຄວາມງາມ. ແຕ່ຖ້າຫາກບຸກຄົນໃດກໍຕາມນຶກເຖິງຮູບພະພຸດທະເຈົ້າແລ້ວເຫຼື້ອມໃສ ຄວາມຜ່ອງໃສຂອງຈິດມັນເກີດຂຶ້ນຫັ້ນນະ ເຂົາເອີ້ນວ່າກຳນິມິດ. ຢ່າລືມເດີ້ ອັນສາມຢ່າງທີ່ເວົ້າຫັ້ນນະ ກຳ ກຳນິມິດ ແລະ ຄະຕິນິມິດ. ກຳໝາຍເຖິງບຸນ ແລະ ບາບແມ່ນບໍ່? ກຳນິມິດໝາຍເຖິງເຄື່ອງມືໃນການເຮັດບຸນເຮັດບາບ. ຄະຕິນິມິດສະຖານທີ່ໄປ. ຕອນນຶກເຫັນພະພຸດທະຮູບຫັ້ນນະ ເຮົາກໍຈະນຶກເຖິງວ່າ ເຮົາເຄີຍກາບພະພຸດທະຮູບ ເຮົາເຄີຍສ້າງພະພຸດທະຮູບຖວາຍ ຈັ່ງຊີ້. ມັນບໍ່ແມ່ນແຄ່ຕິດໃນສີຕົວນັ້ນຊື່ໆເດ້ ມັນເຫັນແລ້ວຫັ້ນນະ ມັນເປັນເຄື່ອງມືສື່ໄປເຖິງບຸນ ແລະ ບາບທີ່ຕົວເອງເຮັດຫັ້ນ. ຖ້າຫາກຄິດເຖິງຄວາມງາມ ແລະ ໃຈບໍ່ຜ່ອງໃສ ມັນກໍເປັນເຫດໃຫ້ຕັນຫາເກີດໄດ້. ແຕ່ວ່າບໍ່ແມ່ນວ່ານຶກເຖິງພະພຸດທະຮູບແລ້ວຈະເປັນຕັນຫາຢ່າງດຽວ ບໍ່ແມ່ນຈັ່ງຊັ້ນ. ຄືເຮົານຶກເຖິງພະພຸດທະຮູບຢູ່ບ່ອນນີ້ບ່ອນຫັ້ນນັ້ນແຫຼະ ນຶກເຖິງປຶບ ເຮົາກໍຫົວໃຈຜ່ອງໃສເດ້. ຂະໜາດຢ້ານຜີຢູ່ນີ້ນະ ນຶກເຖິງພະພຸດທະຮູບປຶບ ຄວາມຢ້ານມັນຫາຍໄປ ຊີ້ນະ. ແຕ່ຕ້ອງໃສ່ໃຈໃຫ້ດີເດ້. ນີ້ແຫຼະຄືແມ່ອອກສີໄພເວົ້ານີ້ແຫຼະ. ຄັນເຈົ້າໄປນຶກເຖິງແລ້ວ ອັນນີ້ຂ້ອຍເຮັດໄວ້ໃດ໋ ບໍ່ແມ່ນຂອງຜູ້ອື່ນໃດ໋ ແລ້ວໄປຍຶດຊີ້ນະ ຍຶດດ້ວຍອຳນາດຂອງຕັນຫາ ຂອງທິດຖິ ເອົ້າ ມັນກໍຕາຍໄດ້ເປັນຂີ້ກ້ຽມຢູ່ຫັ້ນແຫຼ້ວ. ເອົາ ກໍຊິເຝົ້າຢູ່ບ່ອນໃດກໍບໍ່ຈັກແຫຼະ ບາງເທື່ອກໍໄປນະລົກຊ້ຳ. ແຕ່ຄັນເຫດນຶກເຖິງແລ້ວລະ ໂອ້ ຂ້ອຍເຄີຍໄດ້ສ້າງບູຊາພະພຸດທະເຈົ້າເນາະ ສ້າງໄວ້ໃຫ້ພໍ່ແມ່ປະຊາຊົນໄດ້ກາບໄຫວ້ສັກກາລະບູຊາ ອັນນີ້ໃຈມັນຜ່ອງໃສ ໃຈຜ່ອງໃສ. ລອງເບິ່ງສະພາບໃຈຂອງເຮົາ ຄັນສະພາບໃຈມັນຜ່ອງໃສ ກະໂອເຄ. ເອົາ ບາງຄົນນີ້ນຶກເຖິງຄູບາອາຈານ ບາງຄົນນຶກເຖິງຄູບາອາຈານ ຂ້ອຍບໍ່ໄດ້ໄປຕິດນຳຮູບຂອງຄູບາອາຈານ ແຕ່ຂ້ອຍນຶກເຖິງແລ້ວ ໂອ້ ໃຈຂ້ອຍຜ່ອງໃສເນາະ. ເຫັນບໍ່ ມີຫຼວງພໍ່ອົງໜຶ່ງເນາະ ຫຼວງພໍ່ອົງນີ້ນີ້ນະ ບວດຕອນເຖົ້າ ລູກຊາຍນີ້ເປັນທຳມະກະທຶກ ໄປ ຍົວະເອົາພໍ່ມາບວດ ຍົວະແລ້ວຍົວະອີກ ພໍ່ກໍບໍ່ຍອມບວດ ມີແຕ່ໄປລ່າສັດໃຫ້ພໍ່ເພິ່ນນີ້ກໍໄດ້. ທີນີ້ກໍ ເອົ້າ ລູກເວົ້າຫຼາຍແລ້ວ ກໍປະກອບກັບເຖົ້າລົງແລ້ວ ບວດກໍບວດ ກໍບວດໄປ ບວດບໍ່ດົນບາດນີ້ ປ່ວຍໃກ້ຕາຍ ໄຫ້ອືຢູ່ແມ່ອອກ ຫຼັບຕາລົງຍາມໃດເລີຍເຫັນໝາໂຕບັກໃຫຍ່ສອງໂຕດຳໆ ໄລ່ໄຟ ໄຟລຸກເພື່ອມໆ ເພື່ອມໆ ຢູ່. ອັນນີ້ມັນກໍເປັນຄະຕິຂອງນະລົກນະ ແລ້ວກໍຮ້ອງ ໂອ້ຍ ຊ່ອຍແດ່ ຊ່ອຍແດ່ ຈັ່ງຊີ້ນະ. ພະລູກຊາຍເປັນທຳມະກະທຶກເນາະ ເຂົ້າໃຈທຳມະ ກໍເລີຍໄປສັ່ນເອົາ ຫຼວງພໍ່ ຫຼວງພໍ່ ຕື່ນກ່ອນ ຕື່ນກ່ອນ ຫຼວງພໍ່ ວ່າຊັ້ນ. ເອີ້ນໃຫ້ພວກອຸປະຖາກ ພວກເຈົ້າໄປແຕ່ງພວງມາໄລມາໃຫ້ຂ້ອຍ ໄປເອົາພວງມາໄລມາໃຫ້ຂ້ອຍ ດອກໄມ້ມາໃຫ້ຂ້ອຍ ວ່າຊັ້ນ. ພາພວກຈົວພວກເນນຍົກຕຽງຫຼວງພໍ່ເພິ່ນ ຫັນໄປຫາເຈດີ ຫັນໄປຫາເຈດີແມ່ໝອນ ກໍບອກຫຼວງພໍ່ ຫຼວງພໍ່ ເອົາດອກໄມ້ໃຫ້ເຈົ້າບູຊາເຈດີນັ້ນເດີ. ລາວກໍເອົາດອກໄມ້ຍົກຂຶ້ນ ເບິ່ງເຈດີຫັ້ນແຫຼະ ໃຈມັນກໍຜ່ອງໃສຂຶ້ນ ແລ້ວກໍນຶກເຖິງຄຸນພະພຸດທະເຈົ້າບາດນັ້ນນະ ແມ່ອອກຖືໄວ້. ແຕ່ກໍຢ່າລືມໄປຫາຄຸນພະພຸດທະເຈົ້າຕອນນີ້. ມັນກໍເລີຍ ຫຼັງຈາກບູຊາແລ້ວຮຽບຮ້ອຍ ພາບວິມານ ພາບເທວະດາມາເຕັມເລີຍ. ໄລ່ພະລູກວ່າ ໄປ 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 ໂຍມແມ່ມາແລ້ວ ໂຍມແມ່ມາແລ້ວ ວ່າຊັ້ນ. ເວົ້າແລ້ວບໍ່ດົນກໍຕາຍ ແລ້ວໄປເກີດໃນສະຫວັນນະ. ຄັນເຫັນອັນໃດລະໃຈຜ່ອງໃສຂຶ້ນໄດ້ ກໍຖືວ່າເປັນສິ່ງທີ່ດີເນາະ. ຄັນກ່ອນໃກ້ຕາຍເຮົານຶກເຫັນພາບວິມານຢູ່ເທິງສະຫວັນ ໄອ້ຕອນນັ້ນນະ ມັນໜ້າຍິນດີບໍ່? ແຕ່ວ່າມັນຈະໄປສະຫວັນ ໃຈມັນຜ່ອງໃສ ວ່າເຮັດກຸສົນມາດີແລ້ວຈະເຂົ້າເຖິງສະຫວັນ. ຢ່າໃຫ້ມັນຄວາມກຳໜັດເກີດຂຶ້ນກັນແລ້ວກັນ. ແມ່ນ ແຕ່ວ່າຖ້າຫາກວ່າມັນເປັນໃນຊ່ວງເວລາທີ່ມັນໃກ້ຕາຍແຮງແລ້ວ ແກ້ໄຂບໍ່ໄດ້ ປຶບ ແລ້ວກໍໄປເລີຍ. ຄັນວ່າ ອ້າວ ອີກຈັກ 10 ນາທີ 20 ນາທີບໍ ຫຼືວ່າດົນໆໜ້ອຍໜຶ່ງຈັ່ງຊິຕາຍບໍ? ອັນນີ້ມາປາກົດກ່ອນ ຍັງພໍແກ້ໄຂໄດ້ແມ່ໝອນ. ຄັນປາກົດຕອນໃກ້ຕາຍ ມໍລະນາສັນນະວິຖີແລ້ວ ໂອ້ຍ ຕາຍ. ຄັນຊັ້ນ ຢ່າໄປຖ້າຄົນອື່ນມາຊ່ອຍເຮົາເດ້ ເຮົາຕ້ອງຟ້າວຊ່ອຍຕົນເອງເດ້. ຄັນຊັ້ນ ຕອນທີ່ເຮົາທຸກທີ່ສຸດ ເຮົາຕ້ອງໄດ້ຝຶກວ່າເຮົາຈະຕາຍແລ້ວ ຈະຕາຍແລ້ວ. ຕອນທີ່ເຮົາທຸກທີ່ສຸດຫັ້ນນະ ໃຫ້ເຮົາໃສ່ໃຈໄວ້ນີ້ວ່າ ຂ້ອຍຈະຕາຍແລ້ວ ຂ້ອຍຈະຕາຍແລ້ວ ແລະ ຟ້າວປັບໃຈຕົວເອງ. ບາງເທື່ອມັນທຸກຫັ້ນນະແມ່ອອກ ໃຈມັນຮ້ອນຮົນກະວົນກະວາຍ ແລ້ວມັນຟຸ້ງຊ່ານໄປນີ້ໄປຫັ້ນ. ຄັນເຈົ້າສາມາດຝຶກໃຫ້ຕົວເອງຢູ່ກັບອາລົມທີ່ເປັນກຸສົນຢ່າງໃດຢ່າງໜຶ່ງໄດ້ ໃນເວລາແບບນັ້ນໄດ້ ຕອນໃກ້ຕາຍ ໂອກາດທີ່ເຈົ້າຈະ ພລິກສະຖານະການໄດ້ເອງນີ້ມັນມີຫຼາຍເນາະ. ເດີ ແມ່ຈິນດາລາເດີ ເງິນຊ່ອຍຫຍັງບໍ່ໄດ້ເດ້ ເຄື່ອງແບຣນເນມຊ່ອຍຫຍັງບໍ່ໄດ້ເດ້ ຕອນນັ້ນມາ. ຂໍບໍ່ໄດ້ ຕອນນັ້ນນະມັນບໍ່ມີເວລາໄປຂໍດອກ. ໂອ້ຍ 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 ຍັງບໍ່ຢາກຕາຍຢູ່ຫັ້ນນະ. ກໍຖ້າເຮົາຕ້ອງມາຕັ້ງສະຕິ ມາຕັ້ງສະຕິວ່າ ທຸກຄົນຕ້ອງຕາຍໃນໂລກນີ້ ບໍ່ຕາຍເວລາໃດກໍຕາຍເວລາໜຶ່ງ. ຄວາມຕາຍເປັນສັດຈະທຳ ແມ້ແຕ່ຄວາມຕາຍນີ້ກະບໍ່ທ່ຽງ ເພາະວ່າຈຸຕິຈິດເປັນຊື່ຂອງຄວາມຕາຍ ເປັນທຸກ ເປັນອະນັດຕາ. ແມ່ນຢູ່ເດ້ ເພິ່ນມັກເວົ້າກັນວ່າຄວາມຕາຍເປັນຂອງທ່ຽງແມ່ນບໍ່? ຄືທ່ຽງໝາຍເຖິງວ່າຈະຕ້ອງຕາຍແນ່ນອນ ແຕ່ວ່າແມ້ແຕ່ຈຸຕິຈິດທີ່ເກີດຂຶ້ນມັນກໍດັບ ມັນບໍ່ຕັ້ງຢູ່ດົນ ເກີດຂຶ້ນແລ້ວກໍດັບ ແລ້ວກໍຈະໄດ້ອັດຕະພາບໃໝ່ຂຶ້ນມາ. ຄັນບໍ່ຢາກຮ້າຍກໍບໍ່ເປັນຫຍັງ ຄິດແລ້ວບໍ່ຢາກຮ້າຍກໍໄປສະຫວັນໄດ້ຄືກັນ. ຄືແມ່ອອກສີໄວເພິ່ນເວົ້າມານີ້ແຫຼະ ນຶກເຖິງພະພຸດທະຮູບກໍຕາມ ນຶກເຖິງຄູບາອາຈານກໍຕາມ ຄັນໃຈຜ່ອງໃສ ອັນນີ້ກໍເປັນຢ່າງນີ້ ເປັນເຄື່ອງມື ເປັນກຳນິມິດ ເປັນເຄື່ອງມືໃນການເຮັດກຸສົນຂອງເຮົາ. ຕອນນັ້ນເຮົາໃຊ້ຫຍັງລະເປັນເຄື່ອງມືນີ້? ນີ້ໃຊ້ຄູບາອາຈານນີ້ແຫຼະເທດໃຫ້ເຮົາຟັງນະ. ວ່າສົມມຸດວ່າເຮົາໃກ້ຕາຍ ເຮົາເຄີຍເຮັດ ເຮົາລະບໍລິກຳວ່າ ຂໍໃຫ້ຂ້າຈົງເປັນຜູ້ບຸນ ໃຫ້ມີສຸກ ຕົງນີ້ມັນເປັນເມດຕາ. ອໍ ເປັນກະລຸນາເດ້ ກະລຸນາ ກະລຸນາ ເພາະວ່າກະລຸນານີ້ ເວລາເຮົາແຜ່ ເຮົາຕ້ອງແຜ່ໃຫ້ຕົວເອງກ່ອນເນາະ ແລ້ວຈັ່ງແຜ່ໄປຫາໝູ່. ຂໍໃຫ້ຂ້າພະເຈົ້າຈົ່ງພົ້ນຈາກທຸກ ຢ່າມີທຸກເລີຍ. ຄັນໃຫ້ມັນໄປເຂົ້າຂໍ້ເມດຕາ. ແຕ່ວ່າຄັນເຮົາທຸກຢູ່ຕອນນັ້ນນະ ເຮົາກໍຕ້ອງໃສ່ໃຈວ່າເຮົາທຸກ. ຂໍໃຫ້ຂ້າພະເຈົ້າຢ່າມີທຸກເລີຍ, ພົ້ນຈາກທຸກເຖີດ, ຢ່າໄດ້ຄິດບຽດບຽນຜູ້ໃດເລີຍ. ຄັນວ່າຕັ້ງສະຕິໄດ້ຕອນນັ້ນນະ ແນ່ນອນແຫຼະ ພວກເຮົາໄປສະຫວັນໄດ້ແນ່ນອນ. ແມ່ນ ອັນອັບປະມັນຍານະ. ແຕ່ວ່າມັນບໍ່ງ່າຍເດ້. ຕອນນັ້ນມາແລ້ວມັນກະວົນກະວາຍ. ກໍຈັ່ງວ່າ ຄັນເຮົາຝຶກດີແລ້ວ ມັນກໍຊິໄປຢ້ານອີ່ຫຍັງ ຄັນຕອນໃກ້ຕາຍ. ຄັນມື້ນີ້ເຮົາຍັງບໍ່ຍິນດີຝຶກຢູ່ ຍາມໃດກໍປ່ອຍໃຫ້ຄວາມໂລບຄອບງຳ, ຍາມໃດກໍປ່ອຍໃຫ້ຄວາມໂກດຄອບງຳ, ຄວາມອິດສາຄອບງຳ, ຄວາມຟຸ້ງຊ່ານລຳຄານຄອບງຳ, ຕອນໃກ້ຕາຍມັນກໍຈະເປັນແບບນີ້ແຫຼະ. ແລ້ວມັນຈະບັງຄັບໄດ້ບໍ່ລະ? ນັ່ງສະມາທິບໍ່ພໍ 5 ນາທີແລ້ວກະຟຶດກະຟັດຂຶ້ນແລ້ວ ແມ່ນບໍ່? ຄັນແບບນີ້ມັນກໍແຍ່ແລ້ວ ຕອນໃກ້ຕາຍເຮົາ. ເຮົາກໍເລີຍເຮັດສູ່ມື້ໄປເລື້ອຍໆ ເລື້ອຍໆ ນີ້ຄືການຝຶກໄປ. ເຮັດໂລດ ໄດ້ໜ້ອຍໄດ້ຫຼາຍກໍຕາມ ເພາະເວລາຕາຍມັນບໍ່ດົນເດ້ ແມ່ອອກສີວັນ. ແປັບດຽວມັນກໍຕາຍນະ ດຽວນີ້. ເຮົາກໍເລີຍວ່າ ເອົາ ຄັນຊ່ວງເວລາແປັບດຽວ ເຮົາສາມາດຮັກສາໃຈເຮົາໄດ້ນີ້ ເອົາ ຕາຍແລ້ວກໍໄປສະຫວັນໄດ້ນະ. ໄປສະຫວັນແລ້ວບໍ່ແນ່ເດ້ນີ້ ຢູ່ສະຫວັນຫັ້ນນະ ເຂົາຟັງທຳກັນປະຈຳ ໄປຟັງທຳມາບັນລຸມັກຜົນນິບພານໄດ້ພ້ອມ ແມ່ນບໍ່? ກະຊັ້ນເຮົາເລີຍຕ້ອງຝຶກຕອນນີ້ ບໍ່ຫຼາຍກໍຢ່າ ມື້ລະໜ້ອຍກໍຝຶກ ເພາະເວລາຕາຍມັນບໍ່ຖ້າເປັນຊົ່ວໂມງ 2 ຊົ່ວໂມງຫຍັງ ແມ່ນບໍ່? ເວລາຕາຍມັນແປັບດຽວ. ເຈັບປ່ວຍກໍຄືເວລາຄືນຳອາຈານເພິ່ນໄປຕາມນັ້ນຕາມນີ້ໝົດຄື ມັນບໍ່ຕາຍປຶບດອກ. ເຖິງຈະຕຳໄປນັ້ນມັນກໍບໍ່ຕາຍປຶບ, ເຖິງຖືກຕັດຄໍຂາດປຶບ ມັນກໍບໍ່ຕາຍປຶບ. ມັນກໍຕ້ອງມີເວລາຢູ່ຊ່ວງສ່ຳໜຶ່ງ. ແມ່ນໆ. ມັນບໍ່ແມ່ນຄໍຂາດແລ້ວຕາຍ. ຈຸຕິຈິດເກີດຂຶ້ນແລ້ວມັນດັບ ມັນກໍຕາຍ. ໂອ້ຍ ຈິດມັນໄວຊິຕາຍ ຈິດ. ສ່ວນຫຼາຍມັນຊິຄືຄວາມດີບໍ່ໄດ້. ນັ້ນແຫຼະ ມັນຕົກໃຈຊິໄປເອົາພວງມາໄລນຳເຂົາຢູ່ຕອນນີ້. ອາດຕະມາເວລານັ່ງລົດໄປນຳໂຊເຟີນະ ບຶດດຽວກໍຢຽບເບກ ອາດຕະມານີ້ ມັນກະຈຶກກະຈຶກນຳເຂົາເຈົ້ານະ ຈົນເຈັບຂາໝົດ. ເບິ່ງແມ່ ໂອ້ຍ ມັນຊິມີເວລາມາຄິດອັນໃດເນາະ ບາດນີ້. ບາງເທື່ອ ໂອ້ຍ ຄ່ອຍໆໄດ້ແມ່ ບາງເທື່ອກໍ ໂອ້ຍ ລົດເຂົາຢູ່ທາງຂ້າງ ເຂົາຊິຍ່າງ ເຮົາໄປແນວນີ້ນຳເຂົາຫັ້ນນະ. ມັນກໍເລີຍ ໂອ້ຍ ໃຈເຮົາບໍ່ດີ ເສຍຫາຍຕອນນັ້ນເນາະ. ແຕ່ວ່າແນວໃດກໍຕາມແຫຼະ ເວລາມັນຕຳຕຸ້ມແລ້ວລົ້ມລົງນີ້ ມັນບໍ່ຕາຍທັນທີນະ ມັນກໍຕ້ອງຢຸດຢູ່ຊ່ວງເວລາໜຶ່ງ ປະມວນຫັ້ນນະ. ຕອນນັ້ນມັນກໍມາແລ້ວບາດນີ້ ກຳນິມິດແດ່ ຄະຕິນິມິດແດ່ ອີ່ຫຍັງມາ. ຄັນມັນມາແລ້ວ ເຮົາສາມາດປັບປຸງໄດ້ໄວ ເຮົາກໍລອດ. ຄັນມີຜູ້ອື່ນມາຊ່ອຍກໍໄຄຕອນນັ້ນນະ. ເຫັນບໍ່ ຄົນເຂົາ ກ່ອນເຂົາຕາຍລົດຕຳກັນເນາະ ກໍເອີດເອີດຢູ່ບັກດົນໆ ແມ່ນບໍ່? ບາງຄົນກໍເປັນ 5 ນາທີ 10 ນາທີກ່ອນໃຈຂາດເນາະ ນີ້ວ່າ. ຄັນເຮົາກໍສາມາດຝຶກໄວ້ແທ້ແມ້ 10 20 ນາທີກໍຢ່ານະ ຝຶກຈະເລີນສະມາທິ ຢູ່ກັບລົມຫາຍໃຈເປັນຕົ້ນນີ້ ຫຼືພິຈາລະນາຄຸນຂອງພະພຸດທະເຈົ້າ ຫຼືພິຈາລະນາຂໍໃຫ້ຜູ້ນີ້ມີຄວາມສຸກ ຂໍໃຫ້ຜູ້ນັ້ນມີຄວາມສຸກ ເຮັດໂລດນະ. ເຮັດໂລດ ບໍ່ແມ່ນເພື່ອຜູ້ອື່ນໄດ໋ນີ້ໄດ໋ ເພື່ອເຮົາໂດຍຕົງໄດ໋ນີ້ໄດ໋. ເຄີຍວ່າເຈັບໜັກ ບາດນີ້ພະສູດໄປຮຽນ ອະພິທຳໄປຮຽນ ເຈ້ຂະນ້ອຍໄປຄິດໄດ້ແຕ່ພຸດທັງສະລະນັງຄັດສາມິນີ້ໄວກ່ອນໝູ່. ກໍດີແລ້ວ ດີແລ້ວ ນີ້ແຫຼະ ດີແລ້ວທີ່ໄດ້ຕົວນີ້ນະ. ພະສູດນະ ພະສູດນີ້ຍັງຍາກ ພຸດທັງສະລະນັງຄັດສາມິນີ້ເກີດໄວກ່ອນ. ເປັນຫຍັງອັນຜູ້ເຖົ້າບ້ານເຮົາມັນຈະມັກໃຫ້ບໍລິກຳພຸດໂທ ພຸດໂທ ໃຫ້ລະລຶກເຖິງພຸດໂທ ເພາະພຸດໂທມັນເປັນຊື່ຂອງພະພຸດທະເຈົ້າເດ້. ຄັນນຶກເຖິງພຸດໂທ ກໍນຶກເຖິງ ພະພຸດທະເຈົ້າມີຄຸນແບບນີ້ແບບນັ້ນໄດ້ຫັ້ນນະ ເປັນຊື່ຂອງພະພຸດທະເຈົ້າ. ອາດຕະມາເຄີຍເລົ່າໃຫ້ພໍ່ແມ່ອອກຟັງ ແບບມີປາຕົວໜຶ່ງແມ່ນບໍ່? ປາຕົວໜຶ່ງຊິໄປກິນພວກພໍ່ຄ້າເນາະ ພວກພໍ່ຄ້າລະຂໍເຖິງຫຍັງ? ເຖິງພະພຸດທະໂຄດົມວ່າເປັນສະລະນະ ຂໍພະອົງຈົ່ງເປັນທີ່ເພິ່ງຂອງຂ້າພະເຈົ້າເຖີດ. ໄດ້ຍິນສຽງວ່າພຸດໂທ ໄດ້ຍິນສຽງວ່າໂຄດົມ ຢຸດບໍ່ກິນ ບໍ່ດົນກໍຕາຍ. ອາໄສສຽງຄຳວ່າພຸດໂທລະນຶກເຖິງສະຫາຍໄດ້ນີ້ນະ. ຕາຍແລ້ວໄປເກີດເປັນມະນຸດ ໄປສຸຄະຕິພ້ອມ. ໄປເປັນມະນຸດແລ້ວ ໄດ້ພໍ້ພະເຈົ້າປະສົງ ໄດ້ຟັງທຳ ບັນລຸເປັນພະອະລະຫັນ ເບິ່ງແມ. ໄປຫາພະພຸດທະເຈົ້າ ພະພຸດທະເຈົ້າບອກ ລະລຶກຊາດແມອາວຸໂສ ລະລຶກຊາດແມພິກຂຸ ລະລຶກໄປ ລະລຶກໄປ ລະລຶກໄປ. ທຳມະດາລະລຶກບໍ່ໄດ້ເດ້. ຄັນລະລຶກດ້ວຍຍານຂອງຕົວເອງນີ້ບໍ່ໄດ້ ໄດ້ອາໄສພະພຸດທະເຈົ້ານະ ກະຕຸ້ນ ກະຕຸ້ນ ພຸ້ນລະລຶກໄປ ສີ່ອະສົງໄຂຍິ່ງດ້ວຍແສນກັບກ່ອນ. ສີ່ອະສົງໄຂຍິ່ງດ້ວຍແສນກັບເດ້. ຕອນນັ້ນເປັນສະຫາຍຂອງສຸເມດ. ຕອນສຸເມທະດາບົດຖືກພະຍາກອນແລ້ວ ເພິ່ນກໍອອກບວດຕາມ. ເພິ່ນອອກບວດຕາມແລ້ວເປັນມິດກັບສຸເມດນີ້ ຮັກແພງກັບເພິ່ນ ເປັນລູກສິດເພິ່ນຫັ້ນນະ. ແຕ່ວ່າສຸດທ້າຍແລ້ວກະໄປຄົບມິດຊົ່ວອີກທີໜຶ່ງ ຂ້າພໍ່ຂ້າແມ່ ຕາຍແລ້ວຈາກອະບາຍສູ່ອະບາຍ ອະບາຍສູ່ອະບາຍ ສີ່ອະສົງໄຂຍິ່ງເດີແສນກັບ. ປາໂທ້ ມັນບໍ່ພໍ້ກັນລະຍານະມິດນະ ໂທດໜັກບໍ່? ທຸກທໍລະມານຢູ່ ຈົນພົບສຸດທ້າຍຍັງມາເກີດເປັນປາໃຫຍ່ຢູ່ອັນມະຫາສະໝຸດອີກນີ້ ຊິມາກິນເຂົາອີກນີ້. ພະພຸດທະເຈົ້າເລີຍບອກວ່າ ສັດຈາກອະບາຍສູ່ອະບາຍນີ້ ສັດໃຫຍ່ກິນສັດນ້ອຍ ສັດໃຫຍ່ກິນສັດນ້ອຍ ຈະກັບມາເກີດເປັນມະນຸດອີກ ຈຶ່ງເໝືອນເຕົ່າຕາບອດ ຂຶ້ນໄປຫາຍໃຈ. ບໍ່ແມ່ນເລື່ອງແປກໃດແມ່ອອກເອີຍ. ຍັງບໍ່ໄດ້ກັນລະຍານະມິດນະ ມັນກໍບຽດບຽນໝູ່ໄປເລື້ອຍ ບຽດໝູ່ ບຽດໝູ່ໄປເລື້ອຍ ອະກຸສົນກໍສົ່ງຜົນ ສົ່ງຜົນໄປເລື້ອຍ. ແມ່ນໃຜສົ່ງສັນຍານໃຫ້ປາຈັ່ງລະລຶກໄດ້? ພະພຸດທະເຈົ້າ. ເອີຍ ປາ ບໍ່ແມ່ນປານະ ປາໄດ້ຍິນແຄ່ຊື່ວ່າ ອັນໂຄຕະມະ ເພາະພະພຸດທະເຈົ້າພະນາມວ່າທີປັງກອນນະ ພະພຸດທະເຈົ້າພະນາມວ່າທີປັງກອນຫັ້ນ ພະຍາກອນໄດ້ວ່າ ທ່ານສຸເມດນີ້ຈະໄດ້ເປັນພະພຸດທະເຈົ້າພະນາມວ່າໂຄຕະມະ. ລາວກໍລະລຶກມາແຕ່ຊາດນັ້ນແຫຼະວ່າ ເອີ ພະໂຄດົມ ພະໂຄດົມນີ້ນະ. ແຕ່ວ່າຕອນນັ້ນນະ ໄດ້ຍິນສຽງນີ້ປຶບ ອັນສັນຍາເກົ່າມັນປາກົດໃຫ້ຕົວເອງນຶກເຖິງໄດ້ວ່າ ເອີ ພະພຸດທະເຈົ້າມີແລ້ວໃນໂລກ. ຕາຍ ແຄ່ໄດ້ຍິນຊື່ຊື່ໆເດ້ນີ້. ຕາຍແລ້ວໄປເກີດເປັນມະນຸດ ແລ້ວໄປຈະເລີນຊານ ຈຶ່ງຄ່ອຍລະລຶກໄປໄດ້ແທ້. ຕອນນັ້ນເພິ່ນແຄ່ຈື່ຊື່ໄດ້ຊື່ໆ ຈື່ຊື່ໄດ້ວ່າເພິ່ນນັ້ນນະເຄີຍມີໝູ່ຊື່ນີ້. ແຕ່ຕອນລະລຶກໄດ້ແທ້ວ່າກັບໄປຮອດສີ່ອະສົງໄຂ ຕ້ອງຢູ່ໃນສຳນັກຂອງພະພຸດທະເຈົ້າ. ພະພຸດທະເຈົ້າກະຕຸ້ນ ກະຕຸ້ນ ກະຕຸ້ນໃຫ້ລະລຶກ ໃຫ້ລະລຶກ. ເພາະວ່າລູກຂ້ານ້ອຍນະ ລາວບອກວ່າເຫັນເທວະດາລົງມາ ແລ້ວລາວບອກວ່າລາວຊິໄປຢູ່ສະຫວັນຊັ້ນຫົກ ເປັນຈິງບໍ່ອາຈານ? ອາຈານຕອບວ່າບໍ່ຮູ້ເດ້ ເພາະອາຈານກໍບໍ່ຮູ້. ຄັນຖາມວ່າມີໂອກາດເປັນໄປໄດ້ບໍ່ ກໍຕອບວ່າມີໂອກາດເປັນໄປໄດ້ເນາະ. ຄົນເຮົານີ້ນະ ຈະດີຫຼືຊົ່ວມາບໍ່ຮູ້ແຫຼະ ອະດີດນີ້ນະ, ແຕ່ຊ່ວງເວລາໃກ້ຕາຍຫັ້ນນະ ກຸສົນມັນກະຕຸ້ນເຕືອນ ກຸສົນບາງຢ່າງ. ເອົ້າ ລາວກໍເຄີຍບວດນີ້ແມ່ນບໍ່? ລາວເຄີຍບວດແມ່ນບໍ່? ລາວເຄີຍໄປວັດໄປວາ ເຄີຍເຮັດນີ້ເຮັດນັ້ນແມ່ນບໍ່? ລາວກໍເຄີຍເຮັດມານີ້. ຫາກຕອນໃກ້ຕາຍນີ້ ກຸສົນສົ່ງຜົນ ແລະ ມັນມີວິມານມາປາກົດ. ເຫັນບໍ່ ຕອນອຸບາສົກ ທຳມິກະອຸບາສົກຕອນໃກ້ຕາຍເນາະ ເທວະດາຫົກຊັ້ນມາໝົດເລີຍ. ມາຢູ່ນຳພວກຂ້ອຍຢູ່ຊັ້ນຈາຕຸມ, ມາຢູ່ນຳພວກຂ້ອຍຢູ່ຊັ້ນດາວະດຶງ, ບາງພວກກໍມາຢູ່ນຳພວກຂ້ອຍຢູ່ຊັ້ນດຸສິດ, ຊັ້ນນິມມາລະດີ ປະລະນິມ, ກໍເອີ້ນກັນມາຢູ່ຈັ່ງຊີ້. ລາວກໍສາມາດຮູ້ໄດ້ບໍ່ລະ ຄັນສົມມຸດວ່າມັນມາປາກົດຕອນໃກ້ຕາຍແບບນັ້ນ? ລາວກໍມີໂອກາດ ມີໂອກາດຮູ້ໄດ້. ອາຈານ ກໍແປວ່າທີ່ພໍ່ຕູ້ເຫັນນະ ກັບຂ້ານ້ອຍໃຫ້ລາວສວດມົນ ຮັກສາສິນເນາະ ແລ້ວພໍ່ຕູ້ວ່າຕື່ນແຕ່ລະເຊົ້າມາ ລາວຈະເວົ້າໃຫ້ຂ້ານ້ອຍຟັງວ່າ ໂອ້ ເທວະດາລົງມາຫາແລ້ວ. ມີຫົກອົງ ອັນນີ້ລາວເຫັນແທ້ບໍ່? ກະສິ່ງທີ່ມາປາກົດນັ້ນ ລາວເຫັນແທ້ ແຕ່ວ່າມັນເປັນຄວາມຈິງຫຼືບໍ່ອີກເລື່ອງໜຶ່ງນະ. ສິ່ງທີ່ເຮົາເຫັນບໍ່ແມ່ນວ່າເປັນຈິງ ຄືຄວາມຝັນເຮົາເຫັນບໍ່? ຝັນເຫັນບໍ່? ເຮົາກໍບອກວ່າເຮົາຝັນເຫັນ ອັນໂວຫານຊາວໂລກແມ່ນບໍ່? ແຕ່ບໍ່ມີແທ້ ແມ່ນບໍ່? ຄືນັ່ງສະມາທິຄືກັນ ເຫັນນີ້ເຫັນນັ້ນ ເຫັນແທ້ບໍ່? ເຫັນແທ້. ອັນເຮົາວ່າຮູ້ ອັນຮູ້ໃນນັ້ນແທ້ນະ ແຕ່ວ່າມັນເປັນແທ້ບໍ່ ມີຄວາມຈິງແທ້ບໍ່ ອີກເລື່ອງໜຶ່ງ. ອັນນີ້ຄືກັນ ເຮົາກໍໄດ້ແຕ່ສັນນິຖານວ່າມີໂອກາດເປັນໄປໄດ້ ເພາະມີເລື່ອງລາວປາກົດທີ່ພະພຸດທະເຈົ້າເຄີຍເລົ່າໄວ້. ແລ້ວເລື່ອງມີປາກົດຄົນຍຸກພະພຸດທະເຈົ້າ ແລ້ວເປັນແບບນີ້ແບບນີ້ ຄືທຳມິກະອຸບາສົກນີ້ແຫຼະ. ເທວະດາກໍລົງມາບັກດົນໆ ຈົນລາວຟັງທຳຈົບພຸ້ນ ແມ່ນບໍ່? ຈົນລາວໂອ້ລົມນຳລູກລາວຈົບພຸ້ນນະ. ມີໂອກາດ ເຂົ້າໃຈຄຳວ່າມີໂອກາດເນາະ ກໍບໍ່ໄດ້ໝາຍຄວາມວ່າຈະເປັນແທ້ຫຼືບໍ່ເປັນແທ້ ແຕ່ມີໂອກາດນະ. ເອົ້າ ຕົກລົງເຮົາໄປຮອດໃສນີ້ນະ? ປະຖົມມະຊານຫວາ? ໂອ້ຍ ທວນຄືນອີກແລ້ວນີ້ເນາະ. ປະຖົມມະຊານເນາະ ມີຢູ່ 35 35 ນີ້ ອັນຍະສະມານາ 13 ໂສພະນະເຈຕະສິກ 22 ເວັ້ນຫຍັງ? ເວັ້ນວິລະຕິສາມອອກໄປ ອັນນີ້ເວັ້ນ. 13 ບວກ 22 ເປັນ 35 ເນາະ ກໍເກີດໄດ້ 35 ແຕ່ 35 ນີ້ນະ ກະລຸນາ ແລະ ມຸທິຕາ ຕ້ອງອັນໃດອັນໜຶ່ງ ໂຕໜຶ່ງເກີດ ໂຕໜຶ່ງຈະບໍ່ເກີດ ບໍ່ມີການເກີດພ້ອມກັນ. ຟັງທັນເນາະ ບໍ່ມີການເກີດພ້ອມກັນນະ. ຕໍ່ໄປ 34 ປະເນຍ 34 ກໍແນ່ນອນລະ ລະວິຕົກ ສະແດງວ່າອັນຍະສະມະນາໄດ້ 12 ມາບວກກັບໂສພະນະ 22 ກໍເລີຍກາຍເປັນ 34 ແຕ່ 34 ນີ້ກໍກະລຸນາ ແລະ ມຸທິຕາເນຍ. ຕ້ອງອັນໜຶ່ງເກີດ ອັນໜຶ່ງບໍ່ ກະເຊິ່ງມີ 34 ໄດ້ ແຕ່ກະໄດ້ຮ່ວມກັນສູງສຸດ 33. ສ່ວນຕະຕິຍະຊານ ລະວິຈານ ອັນຍະສະມານາ 13 ລົບວິຕົກໜຶ່ງ ລົບວິຈານໜຶ່ງ ກໍເຫຼືອ 11 ເຫຼືອ 11 ບວກໂສພະນະ 22 ກໍເລີຍໄດ້ແຄ່ 33 ແຕ່ກະຕັດກະລຸນາກັບມຸທິຕາ ໃຫ້ເຫຼືອຢ່າງໃດຢ່າງໜຶ່ງ ເວລາມັນເກີດຂຶ້ນນະ. 32 ລະຫຍັງບາດນີ້? ລະປີຕິ. ອັນຍະສະມານາ 13 ຕັດວິຕົກໜຶ່ງ ວິຈານໜຶ່ງ ປີຕິໜຶ່ງ ເຫຼືອ 10 ມາບວກໃຫ້ໂສພະນະອີກ 20 ເປັນ 32 ແຕ່ 32 ນັ້ນກະ 31 ຖ້າຫາກວ່າເອົາກະລຸນາ ແລ້ວກະບໍ່ເອົາມຸທິຕາ ເອົາມຸທິຕາກະບໍ່ເອົາກະລຸນາ ເພາະບໍ່ສາມາດເກີດຂຶ້ນພ້ອມກັນທັງສອງຢ່າງໄດ້. 30 ບາດນີ້ 30 ນີ້ນະ ປັນຈະມະຊານມັນມີເວທະນາເປັນອຸເບກຂາ ກະລຸນາ ແລະ ມຸທິຕາເກີດຂຶ້ນ ບໍ່ໄດ້ ສະແດງວ່າອັນຍະສະມານາໄດ້ 10 ໂສພະນະ 25 ຕັດວິລະຕີສາມ ຕັດອັບປະມັນຍາສອງ ສາມບວກສອງເປັນຫ້າ 20 ລົບຫ້າເຫຼືອ 20 ເກີດຮ່ວມກັນໄດ້ 30. ສູງສຸດ ຫຼື ຕ່ຳສຸດເທົ່າໃດ? 30 ເທົ່ານັ້ນ ເພາະບໍ່ມີກະລຸນາ ແລະ ມຸທິຕາມາເປັນເຫດໃຫ້ຜິດແປກແຕກກັນ. ຊິບໍ່ໄດ້ຖ່າຍລົງເຟສບໍ່? ຄັນເສດແກ້ວແລ້ວຫຍຸ້ງເດ້ເນາະ. ຂ້ອຍກິນບາດສຸດທ້າຍ ມາແຕ່ໃສ? ເອົາໃຫ້ຈົບຊະ ເອົາໃຫ້ຈົບມະຫາຄະຕະກ່ອນເດີນີ້ເດີ. ເອົາ ສ່ວນອະຮູບເດລະ ນີ້ອະຮູບ ອະຮູບມັນກໍມີ 30 ຢູ່ແລ້ວ ເພາະບໍ່ມີການລະຫຍັງອີກ ບໍ່ມີການລະວົງຊານ ມີແຕ່ປ່ຽນອາລົມຊື່ໆ ປ່ຽນເປັນກະສິນຸຄາຕິມາກາດແດ່ ປ່ຽນເປັນວິນຍານບໍ່ມີທີ່ສຸດແດ່ ປ່ຽນເປັນວິນຍານໜ້ອຍໜຶ່ງກໍບໍ່ມີແດ່ ປ່ຽນເປັນວິນຍານນີ້ສະຫງົບປານີດແດ່ ແມ່ນບໍ່? ແລ້ວແຕ່ ມັນບໍ່ມີການປ່ຽນເຈຕະສິກອີ່ຫຍັງ ເພາະສະນັ້ນມັນກໍໄດ້ 30 ໝົດເລີຍ. ຖາມວ່າ 30 ນີ້ຄືຫຍັງແດ່ລະ? ອັນຍະສະມານາ ຕັດວິຕົກ ວິຈານ ປີຕິຖິ້ມໄປ ເຫຼືອ 10. ໂສພະນະກໍຄືເກົ່ານັ້ນແຫຼະ ຕັດວິລະຕິ ແລະ ອັບປະມັນຍາອອກຫ້າ ເຫຼືອ 20 ເປັນແຄ່ 30 ທໍ່ກັນກັບປັນຈະມະຊານ ເພາະບໍ່ມີການລະແນວອື່ນນະ. ເປັນອັນວ່າ ພະເສກຂະ ແລະ ປຸຖຸຊົນຈະເລີນຊານກໍຈະໄດ້ແບບນີ້ ສ່ວນພະອະລະຫັນຈະເລີນຊານກໍຈະເປັນກິລິຍາເນາະ. ຜົນຂອງມັນກໍຕ້ອງມີສ່ຳກັນ ເຫດສ່ຳໃດຜົນສ່ຳນັ້ນ ອັນນີ້ ເພາະວ່າມັນເປັນຈິດທີ່ແນບແໜ້ນ ເຫດສ່ຳໃດຜົນຕ້ອງສ່ຳຫັ້ນເນາະ. ຜົນກໍເລີຍມີ 35 34 33 32 30 ຄືກັນໝົດ. ຈົບແລ້ວ ມະຫັກຄະຕະ ສັງຄະຫະກ່ຽວກັບມະຫັກຄະຕະ. ໂອ້ ບໍ່ຍາກອາຈານວ່າ ແຕ່ຕອນທີ່ພວກເຮົາບໍ່ທັນໄດ້ຮູ້ວິທີຄິດນະ ມັນເໝືອນຈະຍາກ. ຈື່ເລກບໍ່ໄດ້ ຕອນເສັງທຳອິດນັ້ນແຫຼະ ມີແຕ່ວ່າຈື່ວ່າເລກມັນລຽນຊື່ໆ ແຕ່ບໍ່ຮູ້ວ່າຫຍັງ ເອົາມາແຕ້ມໄປໄດ້ໄປ. ກໍຍັງດີ ມັນຊ່ອຍໃຫ້ເຮົາເມື່ອງວດນີ້ເດ້. ແຕ່ຂ້ານ້ອຍລະຊື່ວ່າລະຫຍັງລະ ບໍ່ຮູ້ວ່າຍ້ອນເຫດຜົນຫຍັງຈຶ່ງລະ. ຊື່ເບິ່ງອາຈານເວົ້າມາວ່າລະໃຫ້ມັນລະຫຍັງ. ສະແດງວ່າຕອນນັ້ນຫັ້ນມັກຍ່າງອອກໄປເຮັດອາຫານ ຕອນນັ້ນເຮັດນ້ຳປານະຕອນໝູ່ສອນ ເພາະວ່າວິຕົກມັນເປັນຫຍັງຕ້ອງລະວິຕົກ ແມ່ອອກ ແມ່ພົມ ເປັນຫຍັງຕ້ອງລະວິຕົກ? ວົງສານ. ວິຕົກນີ້ມັນໃກ້ຕໍ່ກາມ, ເຮົາກໍວ່າແລ້ວ ວິຕົກມັນໃກ້ຕໍ່ກາມ. ເຈົ້າຢາກໄດ້ຈິດທີ່ປານີດຂຶ້ນ, ທີ່ຫ່າງຈາກກາມຫຼາຍຂຶ້ນ, ເພາະຊານນີ້ເຂົາເວົ້າເລື່ອງການຂົ່ມຄວາມກຳໜັດໃນກາມ. ຄັນເຈົ້າຢາກຫ່າງກາມຫຼາຍຂຶ້ນ, ວິຕົກນີ້ມັນຍັງໃກ້ຢູ່, ເພາະມັນຍັງຍົກຈິດໄປຫາກາມໄດ້ຢູ່. ເອົ້າ ບໍ່ໃຝ່ໃຈເຖິງວິຕົກ, ມັນກໍບໍ່ມີວິຕົກ, ເອີ້ນວ່າລະວິຕົກ. ແລະເປັນຫຍັງຈຶ່ງລະວິຈານນະ? ຄືກັນເລີຍ, ວິຈານກໍຍັງໃກ້ຕໍ່ກາມຢູ່. ຢາກໄດ້ຈິດທີ່ປານີດກວ່າກໍຕ້ອງລະວິຈານ, ນ້ອມໃຈໄປຫາສິ່ງທີ່ບໍ່ມີວິຈານ. ຈິດທີ່ບໍ່ມີວິຈານກໍເກີດຂຶ້ນຕາມລຳດັບແບບນີ້. ສ່ວນເຫດຜົນແນວອື່ນ ເອົາໄວ້ມື້ໃໝ່ຊະ. ມື້ນີ້ໝົດເວລາ. ໂອ້ ໝົດເວລາແລ້ວ. ສະຫຼຸບດູ ມື້ນີ້ເຮົາໄດ້ຫຍັງແດ່ນີ້? ສຳປະໂຍຄະໃນໄດ້ໝົດແລ້ວເນາະ ແລະກະສັງຄະຫະໃນໄດ້ສອງປະເພດຄື ໂລກຸດຕະລະ ແລະ ມະຫັກຄະຕະ. ແຕ່ໂຕພຸ້ນຍັງຍາກເດ້, ໂຕອະກຸສົນພຸ້ນມັນຍາກກັບອັນອະເຫຕຸກະ, ແຕ່ກໍບໍ່ຖືວ່າຍາກແຮງດອກ. ຮະ? ອະນຸໂມທະນາບຸນນຳທຸກຄົນທຸກທ່ານ. ແຕ່ກ່ອນຈະເລີກລາ